ພະເວດສັນດອນ. ພະເວດສັນດອນເປັນເລື່ອງທີ່ເລົ່າຄັ້ງທຳອິດໂດຍພະພຸດທະເຈົ້າ ສະມະນະໂຄດົມ. ມີຫຼາຍເຂດ, ຫຼາຍຂໍ້ມູນ, ຫຼາຍການບັນທຶກ. ບາງຂໍ້ມູນກໍບອກວ່າພະເວດສັນດອນເປັນຊາດສຸດທ້າຍ, ຄືຊາດທີ 10 ຂອງພະພຸດທະເຈົ້າ ທີ່ໄດ້ກັບຊາດມາເກີດຍັງໂລກມະນຸດ ເພື່ອສ້າງພຸດທະພູມດ້ວຍການບຳເພັນບາລະມີທຳ. ບາງຂໍ້ມູນກໍບອກວ່າພະເວດສັນດອນເປັນພຽງຊາດທີ່ໃກ້ທີ່ສຸດ, ຄືຄືນຫຼັງໄປ 98 ກັບ, ເຊິ່ງໜຶ່ງກັບແມ່ນເທົ່າຊົ່ວອາຍຸການເກີດດັບຂອງດວງດາວໜຶ່ງຄັ້ງ, ໄດ້ຖືກຍົກມາເລົ່າໃນເລື່ອງການບຳເພັນທານະບາລະມີເທົ່ານັ້ນ. ເມື່ອຕາຍຈາກຊາດພະເວດສັນດອນແລ້ວ, ທ່ານກໍຍັງວຽນວ່າຍຕາຍເກີດໄປພົບພູມຕ່າງໆອີກຕັ້ງຫຼາຍຊາດ ກວ່າຈະເກີດມາເປັນພະພຸດທະເຈົ້າ. ບາງຂໍ້ມູນກໍບອກວ່າ ຕາຍຈາກພະເວດສັນດອນແລ້ວກໍຍັງໄປເກີດເປັນເທບພະເຈົ້າຢູ່ສະຫວັນຊັ້ນດຸສິດ ແລະ ກໍມາເກີດເປັນພະພຸດທະເຈົ້າ. ນິທານພະເວດສັນດອນແມ່ນຈະກ່າວເຖິງພົບຊາດສຸດທ້າຍຂອງພະພຸດທະເຈົ້າ ທີ່ລົງມາເກີດເປັນມະນຸດ ເພື່ອບຳເພັນທານບາລະມີທຳ ເຊິ່ງປະກອບດ້ວຍ 13 ກັນ, 1000 ພະຄາຖາ. ເລື່ອງລາວຈະເປັນແນວໃດນັ້ນ, ພວກເຮົາໄປຟັງພ້ອມກັນເລີຍ. ເມື່ອສະໄໝພະວິປັດສີ ພະພຸດທະເຈົ້າບັງເກີດຂຶ້ນໃນໂລກນັ້ນ, ມີພະເຈົ້າແຜ່ນດິນຜູ້ໜຶ່ງນາມວ່າ ພະເຈົ້າພັນທຸມະລາດ ຂຶ້ນຄອງລາດຢູ່ເມືອງພັນທຸມະດີນະຄອນ. ມີເມືອງຂຶ້ນສົ່ງດອກໄມ້ທອງຄຳ ແລະ ແກ່ນຈັນແດງມາໃຫ້ເປັນເຄື່ອງບັນນາການເປັນອັນມາກມາຍ. ໃນຄັ້ງໜຶ່ງເມື່ອໄດ້ຮັບເຄື່ອງບັນນາການມາແລ້ວ, ທ່ານກໍໄດ້ມອບດອກໄມ້ຄຳນັ້ນໃຫ້ແກ່ລູກສາວຜູ້ເປັນນ້ອງ, ສ່ວນແກ່ນຈັນແດງນັ້ນມອບໃຫ້ລູກສາວຜູ້ເປັນເອື້ອຍ. ລູກສາວທັງສອງເຫຼື້ອມໃສໃນພະພຸດທະສາສະໜາ, ດັ່ງນັ້ນຜູ້ເປັນນ້ອງຈຶ່ງໄດ້ເອົາດອກໄມ້ຄຳນັ້ນໄປໃຫ້ຊ່າງຄຳເພື່ອຕີເປັນເຄື່ອງປະດັບ, ສ້ອຍຄໍຂະໜາດໃຫຍ່ທີ່ປົກໄປຈົນເຖິງໜ້າເອິກ, ແລ້ວນຳໄປມອບໃຫ້ແກ່ພະວິປັດສີ, ພ້ອມກັບນຶກປາດຖະໜາວ່າ, ຊາດໜ້າສັນໃດ ຂໍໃຫ້ຂ້າພະເຈົ້າຈົ່ງເກີດມາພ້ອມກັບເຄື່ອງປະດັບ ສ້ອຍຄໍຂະໜາດໃຫຍ່ເຊັ່ນນີ້ດ້ວຍເຖີດ. ສ່ວນຜູ້ເປັນເອື້ອຍກໍໄດ້ເອົາໄມ້ຈັນແດງນັ້ນມາບົດແລ້ວກໍນຳໄປມອບແກ່ພະພຸດທະເຈົ້າວິປັດສີສ່ວນໜຶ່ງ, ແລ້ວເອົາສ່ວນທີ່ເຫຼືອໄປໂຮຍອ້ອມຮອບກຸຕິຂອງທ່ານ, ພ້ອມກັບປາດຖະໜາໃນໃຈວ່າ, ເກີດຊາດໜ້າສັນໃດ ຂໍໃຫ້ຂ້າພະເຈົ້າຈົ່ງໄດ້ເກີດເປັນແມ່ຂອງພະພຸດທະເຈົ້າເຖີດ. ເມື່ອຕາຍຈາກຊາດນັ້ນແລ້ວ ທັງສອງກໍໄດ້ວຽນວ່າຍຕາຍເກີດອີກຫຼາຍພົບຫຼາຍຊາດ ຢູ່ທີ່ສະຫວັນຊັ້ນຕ່າງໆ, ຈົນເຖິງເວລາທີ່ພະພຸດທະເຈົ້າກັດສະປະມາບັງເກີດເຖິງໂລກມະນຸດ, ທັງສອງຈຶ່ງໄດ້ຈຸຕິມາເກີດເປັນລູກສາວຂອງພະເຈົ້າກິງກິດສະລາດ, ໂດຍທີ່ຜູ້ເປັນນ້ອງສາວນັ້ນກໍໄດ້ເກີດມາພ້ອມກັບເຄື່ອງປະດັບສ້ອຍຄໍຂະໜາດໃຫຍ່. ເມື່ອໃຫຍ່ຂຶ້ນມາກໍໄດ້ຟັງເທດຈາກພະພຸດທະເຈົ້າກັດສະປະ ຈົນບັນລຸອໍລະຫັນໄປ. ສ່ວນນາງລູກສາວຜູ້ເປັນເອື້ອຍນັ້ນ ກໍໄດ້ເກີດມາເປັນລູກສາວຂອງພະເຈົ້າແຜ່ນດິນກິງກິດສະລາດເໝືອນກັນ, ແຕ່ຕ່າງແມ່. ນາງຜູ້ເປັນເອື້ອຍນີ້ບໍ່ສາມາດບັນລຸທຳຂັ້ນໃດທັງນັ້ນ, ແຕ່ດ້ວຍກຸສົນຂອງການເປັນຜູ້ມັກເຮັດບຸນເຮັດທານ, ຈຶ່ງໄດ້ສົ່ງໃຫ້ນາງໄປເກີດທີ່ສະຫວັນຊັ້ນດາວະດຶງ, ເປັນເມຍເອກຂອງອົງອິນ, ນາມວ່ານາງຜຸດສະດີ. ເມື່ອນາງຜຸດສະດີໃກ້ຈະໝົດບຸນແລ້ວ, ອົງອິນກໍໄດ້ພານາງໄປທ່ຽວຊົມສວນ ເພື່ອຄວາມສະບາຍໃຈ, ປາສະຈາກຄວາມທຸກໃຈທັງປວງ. ເມື່ອໄດ້ໂອກາດປະຈວບເໝາະແລ້ວ, ອົງອິນຈຶ່ງໄດ້ເລີ່ມບົດສົນທະນາວ່າ, ດູກ່ອນຜຸດສະດີຜູ້ງົດງາມທັງເບື້ອງໜ້າ, ເບື້ອງຊ້າຍ, ເບື້ອງຂວາ ແລະ ເບື້ອງຫຼັງ. ຕອນນີ້ກໍເຖິງເວລາທີ່ເຮົາຈະຈາກກັນແລ້ວ. ເຈົ້າຈົ່ງເລືອກເອົາພອນ 10 ປະການ ທີ່ເຈົ້າພໍອົກພໍໃຈເຖີດ. ນາງຜຸດສະດີຮູ້ສຶກນ້ອຍໃຈ ຈຶ່ງໄດ້ຖາມກັບໄປວ່າ, ໂປດຊ່ວຍບອກນ້ອງດ້ວຍເຖີດ ອົງອິນ, ນ້ອງນັ້ນເຮັດໃຫ້ທ່ານຜິດຂ້ອງໝອງໃຈສິ່ງໃດຫຼື? ທ່ານຈຶ່ງສັ່ງໃຫ້ນ້ອງຕ້ອງຈຸຕິຈາກທິບສະຖານທີ່ໜ້າພໍໃຈແຫ່ງນີ້, ດຸດັ່ງລົມພັດຕົ້ນໄມ້ໃຫຍ່ໃຫ້ຫັກໄປແບບນັ້ນ. ແລ້ວອົງອິນກໍຕອບກັບໄປວ່າ, ເຈົ້າບໍ່ໄດ້ເຮັດຫຍັງໃຫ້ອ້າຍຂັດຂ້ອງໝອງໃຈເລີຍ ແລະ ເຈົ້າຈະເປັນທີ່ກຽດຊັງຂອງອ້າຍນັ້ນກໍບໍ່ມີ. ທີ່ອ້າຍຕ້ອງໄດ້ສັ່ງໃຫ້ເຈົ້າໄປເກີດໃນເມືອງມະນຸດນັ້ນ ກໍເພາະວ່າບຸນຂອງເຈົ້າໄດ້ໝົດໄປແລ້ວ. ດັ່ງນັ້ນ ອ້າຍຈຶ່ງໄດ້ກ່າວກັບເຈົ້າເຊັ່ນນີ້. ເຈົ້າໃກ້ຈະຕາຍແລ້ວ, ເຈົ້າຈະຕ້ອງພັດພາກຈາກອ້າຍໄປຢ່າງຫຼີກລ່ຽງບໍ່ໄດ້. ເຈົ້າຈົ່ງເລືອກເອົາພອນ 10 ປະການທີ່ອ້າຍຈະມອບໃຫ້ເຖີດ. ນັ້ນຈະເປັນສິ່ງສຸດທ້າຍທີ່ອ້າຍຈະເຮັດໃຫ້ເຈົ້າພໍໃຈໄດ້. ເມື່ອໄດ້ຍິນອົງອິນກ່າວເຊັ່ນນັ້ນ, ນາງກໍເວົ້າອອກມາວ່າ, ຖ້າຫາກເປັນເຊັ່ນນັ້ນ, ກໍຂໍໃຫ້ອົງອິນຈົ່ງຟັງເຖີດ, ນ້ອງຈະຂໍພອນ 10 ປະການດັ່ງນີ້. ໜຶ່ງ, ຂໍໃຫ້ນ້ອງຈົ່ງເປັນຜູ້ທີ່ມີຕາດຳ, ທີ່ມີສີດຳກວ່າຄົນທັງຫຼາຍ. ສອງ, ຂໍໃຫ້ນ້ອງຈົ່ງເປັນຜູ້ມີຂົນຄິ້ວດຳກວ່າຂົນຄິ້ວຂອງຄົນທັງຫຼາຍ. ສາມ, ຂໍໃຫ້ນ້ອງມີຊື່ວ່າພຸດສະດີດັ້ງເດີມ. ສີ່, ຂໍໃຫ້ນ້ອງມີລູກຊາຍຜູ້ທີ່ມີຈິດໃຈເກື້ອກູນ, ບໍ່ຂີ້ຖີ່ ແລະ ເປັນຜູ້ທີ່ທຸກຄົນຕ້ອງບູຊາໄປທົ່ວຊົມພູທະວີບ. ຫ້າ, ເມື່ອນ້ອງຖືພານັ້ນຢ່າໄດ້ທ້ອງປຸ້ງ. ຫົກ, ນົມທັງສອງເຕົ້າຂອງນ້ອງຈົ່ງຢ່າຢ່ອນຍານ. ເຈັດ, ຢ່າໃຫ້ນ້ອງເປັນຜູ້ມີຜົມຫງອກ ແລະ ໃຫ້ດົກດຳຕະຫຼອດຊີວິດ. ແປດ, ຮ່າງກາຍຂອງນ້ອງຈະຕ້ອງສະອາດຕະຫຼອດເວລາ. ເກົ້າ, ຂໍໃຫ້ນ້ອງສາມາດປ່ອຍນັກໂທດທີ່ມີໂທດເຖິງຕາຍໄດ້. ແລະ 10, ຂໍໃຫ້ນ້ອງຈົ່ງເປັນເມຍເອກທີ່ໜ້າພໍໃຈຍິ່ງຂອງພະລາຊາແຄວ້ນສິບພິລາດ. ເມື່ອເວົ້າສຸດລົງແລ້ວ, ອົງອິນກໍເວົ້າວ່າ, ນ້ອງພໍໃຈກັບພອນນັ້ນແລ້ວຫຼື? ເຈົ້າ, ນ້ອງພໍໃຈແລ້ວ. ຖ້າເປັນເຊັ່ນນັ້ນ, ເຈົ້າຈົ່ງຮັບພອນຈາກອ້າຍເຖີດ. ພອນເຫຼົ່ານີ້ຈະເລີ່ມປາກົດຂຶ້ນແກ່ເຈົ້າ ຫຼັງຈາກທີ່ເຈົ້າໄປເກີດເປັນມະນຸດແລ້ວ. ນາງພຸດສະດີນັ່ງລົງ ແລະ ກົ້ມກາບອົງອິນດ້ວຍຄວາມອາໄລຮັກຢ່າງສຸດຊຶ້ງ, ແລ້ວກໍໄດ້ເກີດຈຸຕິຈາກສະຫວັນຊັ້ນດາວະດຶງລົງມາເກີດເປັນມະນຸດໃນຕະກຸນກະສັດທີ່ມີຊື່ວ່າມັນທະລາດ. ເມື່ອເຕີບໃຫຍ່ໄດ້ໄວອາຍຸ 16 ປີແລ້ວ, ກໍຖືກແຕ່ງໃຫ້ໄປເປັນເມຍຂອງພະເຈົ້າສັນໄຊແຫ່ງເມືອງສີພິລາດ. ເມື່ອອົງອິນເຫັນວ່າເຖິງເວລາອັນສົມຄວນແລ້ວທີ່ນາງຈະໄດ້ເປັນແມ່, ທ່ານກໍໄດ້ຂຶ້ນໄປອັນເຊີນພະໂພທິສັດທີ່ຊັ້ນດຸສິດໃຫ້ລົງມາເກີດທີ່ພະຄັນຂອງນາງ. ເມື່ອນາງຖືພາໃກ້ຈະຄອດແລ້ວ, ກໍເກີດຢາກທ່ອງທ່ຽວຊົມນະຄອນ. ພະເຈົ້າສັນໄຊກໍບໍ່ໄດ້ຂັດຂ້ອງໝອງໃຈຫຍັງ, ພ້ອມກັບຈັດແຕ່ງຂະບວນແຫ່ໃຫ້ແກ່ນາງພຸດສະດີ ເພື່ອໃຫ້ນາງໄດ້ທ່ຽວຊົມນະຄອນຕາມອຳເພີໃຈ. ພໍມາຮອດຮ່ອມພໍ່ຄ້າ, ນາງກໍເກີດເຈັບທ້ອງຄອດຂຶ້ນມາ, ແລ້ວກໍໃຫ້ກຳເນີດລູກຊາຍຢູ່ທີ່ນັ້ນ. ດັ່ງນັ້ນລູກຊາຍຜູ້ນີ້ຈຶ່ງມີຊື່ວ່າເວດສັນດອນ, ທີ່ແປວ່າທ່າມກາງຊາວພໍ່ຄ້າ. ເມື່ອພະເວດສັນດອນໄດ້ອາຍຸ 4 ປີ, ກໍໄດ້ແກ້ເຄື່ອງນຸ່ງ ແລະ ແກ້ເຄື່ອງປະດັບໃຫ້ແກ່ເອື້ອຍລ້ຽງນາງນົມເສຍ ຈົນໝົດສິ້ນເຖິງເຈັດຄັ້ງ. ພະເຈົ້າສັນໄຊເຫັນວ່າແປກຄົນ, ຈຶ່ງໄດ້ເອີ້ນລູກມາຖາມວ່າເປັນຫຍັງຈຶ່ງເຮັດເຊັ່ນນັ້ນ. ພະເວດສັນດອນກໍໄດ້ຕອບໄປວ່າ, ຢ່າວ່າແຕ່ຂອງນອກກາຍເລີຍ, ແມ່ນວ່າສາວໃຊ້ນາງນົມພວກນີ້ຕ້ອງການດວງຕາ, ເລືອດເນື້ອ ແລະ ຮ່າງກາຍນີ້, ຫາກມີຄົນມາຂໍ ລູກກໍຍິນດີໃຫ້. ລູກພໍໃຈກັບການໃຫ້ທານເປັນຍິ່ງນັກ. ເມື່ອນຶກເຖິງການໃຫ້ທານຄາວໃດ, ໃຈຂອງລູກນີ້ກໍປື້ມປີຕິມຸ່ງໝັ້ນ, ຈະໃຫ້ບໍ່ຫວັ່ນໄຫວ ບໍ່ສັ່ນຄອນ. ເມື່ອໄດ້ຮັບຄຳຕອບເຊັ່ນນັ້ນ, ພະເຈົ້າສັນໄຊຈຶ່ງໄດ້ອອກຄຳສັ່ງມາວ່າ, ຫ້າມຂ້າລາຊະການຄົນໃດທີ່ກິນເບ້ຍບຳເໜັດຂອງເຮົາ ເອີ່ຍປາກຂໍສິ່ງຂອງອັນໃດຈາກພະເວດສັນດອນເປັນອັນຂາດ. ຫາກມີການຂໍແມ້ແຕ່ເຂັມດວງດຽວ, ຄົນຜູ້ນັ້ນຈະຕ້ອງໂທດອາຍາແຜ່ນດິນທັນທີ. ນັບຈາກວັນນັ້ນເປັນຕົ້ນມາ, ພະເວດສັນດອນກໍໄດ້ໃຫ້ທານພຽງພວກໄພ່ຟ້າລາຊະດອນເທົ່ານັ້ນ. ເມື່ອພະເວດສັນດອນໄດ້ອາຍຸ 16 ປີ ກໍໄດ້ຂຶ້ນຄອງລາດແທນພະເຈົ້າສັນໄຊ, ພ້ອມກັບໄດ້ໄປສູ່ຂໍນາງມັດທີໃນຕະກຸນມາຕຸລາດມາເປັນເມຍ. ເມື່ອຂຶ້ນຄອງລາດແລ້ວ, ທ່ານກໍໄດ້ສັ່ງໃຫ້ມີການເຮັດໂຮງທານຂຶ້ນເຖິງຫົກແຫ່ງ, ສີ່ແຫ່ງທີ່ປະຕູເມືອງທັງສີ່ທິດ, ເພື່ອໃຫ້ທານແກ່ຜູ້ທຸກຍາກ ທີ່ບໍ່ສາມາດຊ່ວຍເຫຼືອຕົນເອງໄດ້ທີ່ອາໄສຢູ່ນອກເມືອງ. ສ້າງໂຮງທານຂຶ້ນແຫ່ງໜຶ່ງທີ່ໃຈກາງເມືອງ ເພື່ອໃຫ້ທານແກ່ຜູ້ທີ່ອາໄສຢູ່ໃນເມືອງ. ອີກແຫ່ງໜຶ່ງແມ່ນຈັດຂຶ້ນຢູ່ທີ່ປະຕູວັງ ເພື່ອໃຫ້ທານແກ່ສະມະນະຊີພາມທັງຫຼາຍ. ຕາບຈົນເທົ່ານາງມັດທີ ໄດ້ກຳເນີດລູກສອງຄົນ. ຄົນອ້າຍນັ້ນ ເມື່ອເກີດໄດ້ຖືກຮອງຮອບດ້ວຍແຮ່ຄຳ, ດັ່ງນັ້ນຈຶ່ງໄດ້ໃສ່ຊື່ວ່າ ສາລີ. ສ່ວນຜູ້ນ້ອງນັ້ນໄດ້ຖືກຮອງຮັບດ້ວຍໜັງໝີ, ຈຶ່ງໄດ້ຊື່ວ່າ ກັນຫາ. ໃນວາລະນັ້ນທີ່ເມືອງກະລິງຄະລາດ ເກີດເຂົ້າຍາກໝາກແພງ, ຝົນແລ້ງແດດເຜົາ, ເຮັດໃຫ້ປະຊາຊົນໄດ້ຮັບຄວາມເດືອດຮ້ອນຍິ່ງນັກ. ເມື່ອເປັນເຊັ່ນນັ້ນ, ພະເຈົ້າກະລິງຄະລາດກໍພິຈາລະນາໂຕເອງວ່າ ໄດ້ເຮັດຜິດສິນຜິດທຳຂໍ້ໃດຫຼືບໍ່? ເມື່ອສຳຫຼວດໂຕເອງແລ້ວກໍບໍ່ເຫັນມີ. ທ່ານຈຶ່ງໄດ້ສຳຫຼວດຂຸນນາງຂັ້ນຜູ້ໃຫຍ່ທຸກຄົນວ່າ ມີຄົນໃດເຮັດຊົ່ວຜິດສິນທຳຫຼືບໍ່? ແຕ່ກໍບໍ່ປາກົດຄວາມຜິດຂຶ້ນມາເລີຍ. ທ່ານຈຶ່ງສັ່ງໃຫ້ປະຊາຊົນເຮັດພິທີບູຊາເທບພະເຈົ້າແຫ່ງຄວາມອຸດົມສົມບູນ ດ້ວຍວິທີການຕ່າງໆ, ແຕ່ຝົນກໍຍັງບໍ່ຕົກ. ທ່ານກໍໄດ້ໄປຈຳສິນເປັນເວລາ 7 ວັນ, ແຕ່ຝົນກໍຍັງບໍ່ຕົກຄືເກົ່າ. ທ່ານຈຶ່ງໄດ້ເຊີນເສນາອາມາດທັງຫຼາຍໄປຈຳສິນຮ່ວມກັນອີກເຖິງ 7 ວັນ, ແຕ່ຝົນກໍຍັງບໍ່ຕົກເໝືອນເດີມ. ເຫດການຄັບຂັນປະຊາຊົນເດືອດຮ້ອນ, ເກີດຂີ້ລັກຂີ້ຂະໂມຍຂຶ້ນທົ່ວທຸກຫົນທຸກແຫ່ງ. ແຕ່ລະວັນມີດີກາຮ້ອງທຸກຖືກສົ່ງຍື່ນມາໃຫ້ຢ່າງບໍ່ຂາດສາຍ. ພະເຈົ້າກະລິງຄະລາດກໍໝົດປັນຍາທີ່ຈະແກ້ໄຂ, ພັງຈົ່ມກັບເສນາວ່າ, ຂ້າພະເຈົ້າກໍເປັນພຽງຄົນທຳມະດາເໝືອນກັບພວກທ່ານທັງຫຼາຍ. ພວກທ່ານທັງຫຼາຍກໍເອີ້ນຂ້າພະເຈົ້າວ່າສົມມຸດເທບ ບໍ່ແມ່ນຫຼື? ເທບທີ່ຖືກສົມມຸດຂຶ້ນມາຈະສາມາດດົນບັນດານໃຫ້ຝົນຕົກເໝືອນກັບເທບຈິງໆນັ້ນໄດ້ຈັ່ງໃດ? ຂ້າພະເຈົ້າໝົດປັນຍາແລ້ວແທ້ໆ. ໃນເວລານັ້ນເອງໄດ້ມີອາມາດຄົນໜຶ່ງເອີ່ຍຂຶ້ນມາວ່າ, ຂ້າແດ່ສົມມຸດເທບ, ແຄວ້ນເມືອງສີພີລາດນັ້ນ ອຸດົມສົມບູນໄປດ້ວຍເຂົ້ານ້ຳຊ້ຳປາ. ການເພາະປູກນັ້ນ ແມ້ວ່າຈະດຳເນີນການໜ້ອຍຫຼາຍເທົ່າໃດ, ຝົນກໍຈະຕົກລົງມາເພື່ອສະໜອງນ້ຳໃຫ້ຢ່າງພຽງພໍສະເໝີ. ຄົນຊ່າລືກັນວ່າ ເປັນເພາະເມືອງນີ້ມີຊ້າງວິເສດໂຕໜຶ່ງ. ຊ້າງໂຕນີ້ຊື່ວ່າ ປັດໄຈນະເຄນ, ເກີດໃນວັນເວລາດຽວກັນກັບພະເວດສັນດອນ. ແມ່ຊ້າງນີ້ກໍວິເສດ ສາມາດເດີນທາງທ່ອງທ່ຽວໃນອາກາດໄດ້. ສ່ວນລູກຊ້າງນັ້ນ ມີຄວາມສາມາດໃນການສ້າງຄວາມອຸດົມສົມບູນໃຫ້ແກ່ຜືນແຜ່ນດິນ. ບ່ອນໃດທີ່ຊ້າງນີ້ຍ່າງໄປ, ດິນແຂງກໍຈະກາຍເປັນດິນນຸ້ມ ເໝາະແກ່ການເພາະປູກ. ບ່ອນໃດແຫ້ງແລ້ງກໍຈະມີຝົນຕົກ. ບ່ອນໃດມີຄົນຫິວໂຫຍ, ເມື່ອຊ້າງນີ້ຍ່າງກາຍໄປ, ຄົນຜູ້ນັ້ນກໍຈະອີ່ມຂຶ້ນມາເອງ. ເມື່ອບັນຍາຍສັບພະຄຸນທຸກຢ່າງເສັດສັບແລ້ວ, ພະເຈົ້າກະລິງຄະລາດກໍເກີດຄວາມປີຕິ ຢາກຢືມຊ້າງໂຕນີ້ມາເປັນຊ້າງຄູ່ບ້ານຄູ່ເມືອງ ເພື່ອຊ່ວຍບັນເທົາທຸກຮ້ອນໃຫ້ແກ່ປະຊາຊົນລາຊະດອນ. ແຕ່ວ່າອາມາດຄົນດັ່ງກ່າວກໍໃຫ້ຄຳເຫັນວ່າ ຄົງຈະຍາກ ເພາະມັນເປັນຊ້າງຄູ່ບາລະມີຂອງພະເວດສັນດອນ. ທຸກວັນພະເວດສັນດອນຈະຕ້ອງຂີ່ຄໍຊ້າງນີ້ ເພື່ອອອກໄປທານແກ່ຜູ້ທຸກຜູ້ຍາກທັງຫຼາຍ. ເມື່ອໄດ້ຍິນຄຳວ່າພະເວດສັນດອນ, ອາມາດອີກຜູ້ໜຶ່ງກໍເໝືອນຈະຄິດຫຍັງອອກ, ຈຶ່ງໄດ້ເອີ່ຍຂຶ້ນມາວ່າ, ຂ້າແດ່ສົມມຸດເທບ, ຖ້າເປັນພະເວດສັນດອນກໍບໍ່ໜ້າຈະຍາກຫຍັງ. ຢ່າວ່າແຕ່ຢືມມາໃຊ້ງານຊົ່ວຄາວເລີຍ, ຈະເອົາຊ້າງໂຕນີ້ໄວ້ເປັນຊ້າງຄູ່ບ້ານຄູ່ເມືອງຂອງພວກເຮົາຕະຫຼອດໄປເລີຍ ກໍຄົງຈະພໍມີທາງເປັນໄປໄດ້. ເພາະວ່າພະເວດສັນດອນນັ້ນໃຈດີ, ພໍໃຈໃນການໃຫ້ທານ. ພວກເຮົາຄວນຈະລອງເອີ່ຍປາກຂໍຊ້າງໂຕນັ້ນມາໄວ້ເລີຍເສຍກ່ອນ. ຖ້າຫາກເຮົາຂໍພໍໄດ້ແລ້ວຈຶ່ງຄ່ອຍຢືມ, ກໍຄົງຈະສາມາດເຮັດໄດ້. ເພາະພະເວດສັນດອນນັ້ນເປັນຄົນໃຈດີມີເມດຕາ. ເມື່ອພະເຈົ້າກະລິງຄະລາດໄດ້ຍິນແນວນັ້ນ, ກໍເກີດມີຄວາມຫວັງຂຶ້ນມາ. ທ່ານຈຶ່ງໄດ້ມອບໜ້າທີ່ການໄປຂໍຢືມຊ້າງໃຫ້ແກ່ອາມາດຄົນນັ້ນ. ຝ່າຍອາມາດເມື່ອໄດ້ຮັບຄຳສັ່ງຂອງພະເຈົ້າກະລິງຄະລາດແລ້ວ, ກໍໄດ້ເລືອກເອົາພາມເວົ້າດີມີວາທະສິນອີກເຈັດຄົນໄປເຮັດໜ້າທີ່ຂໍຢືມຊ້າງກັບໂຕເອງດ້ວຍ. ພວກເຂົາໄດ້ຕົກລົງກັນວ່າຈະຕ້ອງບໍ່ອາບນ້ຳ, ປ່ອຍໃຫ້ເລັບຍາວ, ແຂ້ວບໍ່ຖູ ແລະ ເອົາຂີ້ເຖົ້າທາໜ້າ ເພື່ອໃຫ້ເປັນຕາອີ່ຕົນ. ເມື່ອໄປເຖິງເມືອງສີພິລາດ, ພວກເຂົາທັງແປດກໍໄປລັກຕິດຕາມເບິ່ງການອອກໃຫ້ທານຂອງພະເວດສັນດອນ. ພວກເຂົາຕິດຕາມເບິ່ງນິດໄສຂອງພະເວດສັນດອນຈົນແນ່ແກ່ໃຈວ່າ ແຜນການຂໍຢືມຊ້າງຂອງພວກຕົນຈະຕ້ອງສຳເລັດແນ່ນອນ. ພວກເຂົາຈຶ່ງໄດ້ຫາໂອກາດເໝາະໆແລ້ວ ກໍພ້ອມກັນຍົກມືນົບຂຶ້ນ ພ້ອມກັບໃຫ້ອາມາດຜູ້ເປັນຫົວໜ້າເອີ່ຍປາກຂໍໄປວ່າ, ຂ້າແດ່ສົມມຸດເທບ, ຂໍໄດ້ໂປດເມດຕາພວກຂ້ານ້ອຍດ້ວຍ. ບ້ານເມືອງຂອງພວກຂ້າກຳລັງເດືອດຮ້ອນ ເພາະຝົນຟ້າບໍ່ຕົກຕ້ອງຕາມລະດູການ. ປະຊາຊົນອົດຢາກ ເຂົ້າຍາກໝາກແພງ, ພ້ອມກັບມີຂະໂມຍຂະໂຈນຫຼວງຫຼາຍ. ຂໍໃຫ້ທ່ານຈົ່ງເມດຕາພວກຂ້າພະເຈົ້າດ້ວຍເຖີດ. ເມື່ອພະເວດສັນດອນໄດ້ຍິນເຊັ່ນນັ້ນ ກໍໄດ້ຖາມຂຶ້ນວ່າ, ທຸກຂອງພວກທ່ານນັ້ນໜັກໜາຫຼາຍ, ຂ້າພະເຈົ້າຈະຊ່ວຍພວກທ່ານໄດ້ດ້ວຍວິທີໃດຫຼື? ແລ້ວຜູ້ເປັນຫົວໜ້າກໍໄດ້ເວົ້າອອກມາວ່າ, ຖ້າຫາກທ່ານປາດຖະໜາຢາກຊ່ວຍພວກຂ້ານ້ອຍແທ້, ທ່ານຍ່ອມເຮັດໄດ້ຢ່າງແນ່ນອນ. ຖ້າເຊັ່ນນັ້ນ ກໍໃຫ້ທ່ານບອກມາເຖີດ ວ່າຂ້າພະເຈົ້າຈະຊ່ວຍໄດ້ແນວໃດ. ຫາກຂ້າພະເຈົ້າຊ່ວຍໄດ້, ຂ້າພະເຈົ້າຍ່ອມຕ້ອງຊ່ວຍຢ່າງບໍ່ຕ້ອງສົງໄສ. ເມື່ອໄດ້ຍິນພະເວດເອີ່ຍອອກມາເຊັ່ນນັ້ນ, ອາມາດຜູ້ເປັນຫົວໜ້າກໍເອີ່ຍປາກຕໍ່ໄປວ່າ, ຂ້າແຕ່ສົມມຸດເທບ, ຊ້າງຕົວປະເສີດຂອງທ່ານນັ້ນເປັນຊ້າງວິເສດ, ສາມາດປະທານຄວາມອຸດົມສົມບູນແກ່ບ້ານເມືອງຂອງພວກຂ້າໄດ້. ຂໍໃຫ້ທ່ານຈົ່ງປະທານຊ້າງຕົວນີ້ໃຫ້ແກ່ພວກຂ້ານ້ອຍເຖີດ. ຫາກໄດ້ຊ້າງຕົວນີ້ໄປເປັນຊ້າງຄູ່ບ້ານຄູ່ເມືອງແລ້ວ, ບັນຫາທັງຫຼາຍທີ່ເມືອງຂອງພວກຂ້າກໍຈະໝົດສິ້ນໄປ. ເມື່ອພະເວດສັນດອນໄດ້ຍິນເຊັ່ນນັ້ນ ກໍໄດ້ເວົ້າອອກມາວ່າ, ຖ້າເປັນເຊັ່ນນັ້ນ ກໍຈົ່ງຮັບເອົາຊ້າງຕົວນີ້ໄປເຖີດ. ພະເວດສັນດອນມອບຊ້າງໃຫ້ແກ່ອາມາດ ແລະ ພາມພວກນັ້ນແຕ່ໂດຍດີ. ນອກຈາກຊ້າງແລ້ວ, ທ່ານຍັງໄດ້ມອບສັດຂາວ, ໝໍຊ້າງ ແລະ ຄົນລ້ຽງຊ້າງໄປພ້ອມກັນອີກດ້ວຍ. ເມື່ອພາມເຫຼົ່ານັ້ນໄດ້ຮັບຊ້າງແລ້ວ ກໍພາກັນຂຶ້ນຂີ່ ແລະ ພາມັນອອກໄປຈາກເມືອງ. ລະຫວ່າງທາງ, ຄົນໄດ້ຮ້ອງຮ້າຍຮ້ອງດ່າສາລະພັດ. ພວກພາມເຫຼົ່ານັ້ນກໍເຮັດຫູທວນລົມເສຍ, ຕັ້ງໃຈຂີ່ຊ້າງກັບບ້ານພຽງຢ່າງດຽວ. ເມື່ອຊ້າງກ້າວເຂົ້າສູ່ປະຕູເມືອງກະລິງຄະລາດແລ້ວ, ກໍເກີດຝົນຕົກຫ່າໃຫຍ່ຂຶ້ນທັນທີ. ຄວາມເດືອດຮ້ອນທັງຫຼາຍຄ່ອຍໆໄດ້ຮັບການບັນເທົາຂຶ້ນເທື່ອລະນ້ອຍ, ຈົນເມືອງກະລິງຄະລາດກັບມາສະຫງົບສຸກດັ່ງເດີມ. ນີ້ເປັນເພາະປາຕິຫານຊ້າງຄູ່ບາລະມີຂອງພະເວດສັນດອນແທ້ໆ. ເມື່ອພະເວດສັນດອນໄດ້ມອບຊ້າງເຜືອກຄູ່ບາລະມີໃຫ້ແກ່ເມືອງກະລິງຄະລາດແລ້ວ, ສຽງຈົ່ມວ່າຂອງປະຊາຊົນກໍດັງອື່ນອື້ຂຶ້ນ. ພວກເຂົາກ່າວເປັນສຽງດຽວກັນວ່າ, ພະເວດສັນດອນຄວນຈະມອບເຂົ້າ, ມອບນ້ຳ, ຜ້ານຸ່ງຫົ່ມ ແລະ ທີ່ຢູ່ອາໄສໃຫ້ແກ່ພວກພາມນັ້ນຈຶ່ງສົມຄວນ, ບໍ່ແມ່ນຈະມາມອບຊ້າງຄູ່ບ້ານຄູ່ເມືອງໃຫ້ເຊັ່ນນີ້. ໃນເວລາຕໍ່ມາ, ບັນດາຜູ້ທີ່ມີຊື່ສຽງ, ພວກລາຊະບຸດ, ພວກພໍ່ຄ້າຊາວນາ, ພວກພາມ, ກອງທະຫານມ້າ, ກອງທະຫານລົດ, ກອງທະຫານລາບ ແລະ ຊາວເມືອງສິພິລາທັງໝົດ ກໍໄດ້ມາຮວມຕົວກັນເພື່ອສົ່ງຂ່າວໃຫ້ແກ່ພະເຈົ້າສັນໄຊ ໃຫ້ກຳຈັດພະເວດສັນດອນຜູ້ນີ້ເສຍ. ວັນນີ້ທ່ານປະທານຊ້າງຄູ່ບ້ານຄູ່ເມືອງໃຫ້ກັບຄົນອື່ນ, ວັນໜ້າທ່ານຈະຕ້ອງຍົກບ້ານຍົກເມືອງໃຫ້ກັບຄົນອື່ນອີກແນ່ແທ້ ຢ່າງບໍ່ຕ້ອງສົງໄສ. ພວກເຂົາສະເໜີໃຫ້ພະເຈົ້າສັນໄຊຈົ່ງຂ້າພະເວດສັນດອນຖິ້ມເສຍ, ຖ້າບໍ່ເຊັ່ນນັ້ນພວກເຂົາຈະບຸກເຂົ້າວັງ ແລ້ວຈັບພະເວດສັນດອນຂ້າເສຍເອງ. ເມື່ອເລື່ອງນີ້ຮູ້ເຖິງຫູນາງຜຸດສະດີ, ນາງຈຶ່ງຟ້າວມາຂໍຮ້ອງພະເຈົ້າສັນໄຊ, ທັງຮ້ອງທັງໄຫ້ວ່າ, ຈົ່ງຢ່າໄດ້ຂ້າພະເວດສັນດອນເລີຍ. ພະເຈົ້າສັນໄຊກໍບອກກັບໄປວ່າ, ເວດສັນດອນເປັນທີ່ຮັກຍິ່ງຂອງເຮົາ. ແມ້ວ່າແວ່ນແຄວ້ນຂອງເຮົາຈະພິນາດໄປ, ເຮົາກໍບໍ່ເຄີຍຄິດຂ້າລູກຄົນນີ້ເລີຍ. ເຮົາຢ້ານແຕ່ວ່າເຮົາຈະປົກປ້ອງເວດສັນດອນໄວ້ບໍ່ໄດ້, ເພາະຕອນນີ້ປະຊາຊົນໂກດແຄ້ນຍິ່ງນັກ. ນາງຜຸດສະດີກໍຂໍໄປເຈລະຈາກັບປະຊາຊົນ, ແຕ່ກໍຖືກພະເຈົ້າສັນໄຊຫ້າມໄວ້, ເພາະຢ້ານວ່າຈະເກີດເຫດຮ້າຍແຮງແກ່ນາງ. ເມື່ອສະຖານະການກືນບໍ່ເຂົ້າຄາຍບໍ່ອອກເຊັ່ນນີ້, ກໍໄດ້ມີອາມາດຜູ້ໜຶ່ງເອີ່ຍຂຶ້ນມາວ່າເຫດການຄັບຂັນເຊັ່ນນີ້ ຕ້ອງເຈລະຈາດ້ວຍທູດ. ຂໍໃຫ້ພະເຈົ້າສັນໄຊຈົ່ງສົ່ງທູດໄປຂໍເຈລະຈາກັບກອງກຳລັງປະຊາຊົນ, ເພື່ອໃຫ້ພວກເຂົາຍົກໂທດໃຫ້ພະເວດສັນດອນເຖີດ. ນາງຜຸດສະດີຈຶ່ງຂໍເດີນທາງຮ່ວມໄປກັບຄະນະທູດ. ເພື່ອຈະໄດ້ຊ່ວຍເຫຼືອຄະນະທູດອີກແຫ່ງໜຶ່ງ. ພະເຈົ້າສັນໄຊກໍໄດ້ອະນຸຍາດ. ການເຈລະຈາເປັນໄປດ້ວຍຄວາມລຳບາກ ເພາະປະຊາຊົນເອົາແຕ່ເລື່ອງບໍ່ຍອມຢ່າງດຽວ. ພວກເຂົາຕ້ອງການໃຫ້ພະເວດສັນດອນຖືກຂ້າຖິ້ມເທົ່ານັ້ນ. ເມື່ອສຸດຈະທົນໄຫວ, ນາງຜຸດສະດີກໍເຜີຍຕົວອອກມາ ແລ້ວກໍຂໍຮ້ອງປະຊາຊົນດ້ວຍຕົວຂອງນາງເອງ. ດ້ວຍພອນຂອງພະອິນນັ້ນຈຶ່ງເຮັດໃຫ້ປະຊາຊົນໃຈອ່ອນລົງ. ພວກເຂົາໄດ້ຍົກເວັ້ນໂທດຕາຍໃຫ້ແກ່ພະເວດສັນດອນ, ແຕ່ວ່າພະເວດສັນດອນຕ້ອງຮັບໂທດໂດຍການຖືກໄລ່ໜີໃຫ້ໄປຢູ່ເຂົາວົງກົດ, ໃນບ່ອນທີ່ພວກກະສັດຊົ່ວທັງຫຼາຍເຄີຍຖືກຂັບໄລ່ໄປຢູ່ທຸກຄົນ. ກຳນົດໂທດແມ່ນບໍ່ໃຫ້ກາຍມື້ອື່ນເຊົ້າ. ເມື່ອຄະນະທູດໄດ້ຮັບຂໍ້ສະເໜີຂອງປະຊາຊົນແລ້ວ, ກໍໄດ້ກັບມາລາຍງານໃຫ້ພະເຈົ້າສັນໄຊຮັບຊາບ. ເມື່ອພະເຈົ້າສັນໄຊໄດ້ຮັບຂໍ້ສະເໜີດັ່ງກ່າວແລ້ວ, ກໍໄດ້ເດີນທາງໄປຫາພະເວດສັນດອນດ້ວຍຕົນເອງ, ແລ້ວກໍກ່າວຕໍ່ພະເວດສັນດອນວ່າ, ເວດສັນດອນລູກພໍ່ເອີຍ, ມື້ອື່ນເຊົ້າ ເຈົ້າຕ້ອງຈາກພໍ່ໄປແລ້ວ, ເພາະຄວາມຜິດທີ່ເຈົ້າໄດ້ມອບຊ້າງຄູ່ບ້ານຄູ່ເມືອງໃຫ້ແກ່ຄົນອື່ນເຂົາ. ເມື່ອໄດ້ຍິນພໍ່ກ່າວເຊັ່ນນັ້ນ, ພະເວດສັນດອນກໍໄດ້ເວົ້າອອກມາວ່າ, ທ່ານພໍ່ເອີຍ, ຄວາມຜິດນີ້ໃຫຍ່ຫຼວງແທ້, ແມ້ວ່າ ຊາວເມືອງສິພິລາດ ຈະຂ້າ ແລະ ຕັດລູກອອກເປັນເຈັດທ່ອນ, ກໍຍັງບໍ່ສາສົມແກ່ຄວາມຜິດ. ລູກເຫັນວ່າການໃຫ້ຊ້າງຄູ່ບ້ານຄູ່ເມືອງນັ້ນບໍ່ໄດ້ອະປະໂຫຍດ, ຊ້ຳຍັງເກີດປະໂຫຍດແກ່ຊາວນະຄອນກະລິງຄະລາດເປັນອັນຫຼວງຫຼາຍ. ແມ້ຕ້ອງຕາຍ, ລູກກໍຈະບໍ່ງົດການໃຫ້ທານ. ແລ້ວຜູ້ເປັນພໍ່ກໍໄດ້ເວົ້າອອກມາອີກວ່າ, ເວລາທີ່ເຈົ້າຈະຈາກພໍ່ໄປໃກ້ເຂົ້າມາແລ້ວ, ເຈົ້າຢາກຈະຂໍຫຍັງຈາກພໍ່ຫຼືບໍ່? ແລ້ວພະເວດສັນດອນກໍເອີ່ຍຂໍພໍ່ວ່າ, ລູກຈະຕ້ອງຈາກພໍ່ໄປແທ້, ບໍ່ປ່ຽນແປງ, ແຕ່ລູກຢາກຂໍເວລາເພີ່ມ. ລູກຕ້ອງການເວລາ 1 ວັນກັບ 1 ຄືນ ເພື່ອເຮັດມະຫາທານໃຫຍ່ແລ້ວ, ລູກຈະອອກຈາກເມືອງໄປ. ລູກຈົ່ງບອກມາເຖີດວ່າລູກຕ້ອງການສິ່ງໃດແດ່? ລູກຕ້ອງການຊ້າງ, ມ້າ, ລົດ, ງົວນົມ, ທາດຊາຍ, ທາດຍິງ ແລະ ນາງສະໜົມຢ່າງລະ 700. ຖ້າເປັນເຊັ່ນນັ້ນ, ພໍ່ຈະຈັດການໃຫ້. ເມື່ອໂອ້ລົມກັບລູກແລ້ວ, ພະເຈົ້າສັນໄຊກໍຈາກໄປ. ພະເວດສັນດອນໄດ້ໄປລານາງມັດທີ ເພື່ອຈະໄດ້ອອກຈາກວັງໄປຢ່າງສະບາຍໃຈ. ມັດທີທີ່ຮັກເອີຍ, ຫຼັງຈາກເຮັດມະຫາທານແລ້ວ, ອ້າຍຈະຕ້ອງຈາກເຈົ້າໄປ. ຂໍໃຫ້ເຈົ້າຈົ່ງຊ່ວຍເບິ່ງແຍງລູກແທນອ້າຍດ້ວຍ. ຫາກວ່າມີຜູ້ໃດມາມັກມານພານຮ້າຍ, ກໍໃຫ້ເຈົ້າຈົ່ງຮັກຕອບ ແລະ ເບິ່ງແຍງທ່ານນັ້ນດ້ວຍຄວາມເຄົາລົບ. ຫາກແມ່ນວ່າບໍ່ມີໃຜມາຮັກມາມັກນ້ອງ, ກໍຂໍໃຫ້ນ້ອງຈົ່ງຊອກຫາສາມີທີ່ສົມຄວນແກ່ນ້ອງເຖີດ. ຢ່າໄດ້ເປັນທຸກເພາະຕ້ອງຈາກກັນກັບອ້າຍເລີຍ. ຕົວອ້າຍນັ້ນຈະຕ້ອງໄປສູ່ປ່າທີ່ເປັນຕາຢ້ານ, ອັນເຕັມໄປດ້ວຍສັດຮ້າຍທັງຫຼາຍ, ຈະເປັນຫຼືຕາຍກໍບໍ່ມີໃຜຮູ້. ເມື່ອນາງມັດທີໄດ້ຍິນພະເວດສັນດອນກ່າວເຊັ່ນນັ້ນ, ກໍຈຶ່ງຖາມອອກໄປວ່າ, ເປັນຫຍັງອ້າຍຈຶ່ງກ່າວເຊັ່ນນີ້? ໂຕອ້າຍຄິດຈະຖິ້ມນ້ອງແລ້ວໜີໄປ, ເອົາຕົວລອດແຕ່ພຽງຜູ້ດຽວຫຼື? ຫາກຄວາມສຸກສະບາຍຂອງນ້ອງນີ້ເຮັດໃຫ້ພວກເຮົາຕ້ອງຈາກກັນ, ນ້ອງຂໍໄປຕາຍເອົາດາບໜ້າ, ທົນທຸກທໍລະມານກັບອ້າຍຢູ່ທີ່ເຂົາວົງກົດພຸ້ນ, ເຫັນວ່າຈະສົມຄວນກວ່າ. ນາງຊ້າງທີ່ບຸກປ່າຜ່າດົງໄປກັບພະຍາຊ້າງສັນໃດ, ນ້ອງກໍຂໍບຸກປ່າຜ່າດົງພົງໄພໄປກັບອ້າຍສັນນັ້ນ. ນ້ອງຈະພາລູກສອງຄົນຕິດຕາມອ້າຍໄປ. ນ້ອງຈະເປັນຜູ້ວ່າງ່າຍ, ບໍ່ເຮັດໃຫ້ອ້າຍລຳບາກ. ເມື່ອພະເວດສັນດອນໄດ້ຍິນຜູ້ເປັນເມຍຕອບຄືແນວນັ້ນ, ກໍໄດ້ເວົ້າຕໍ່ໄປວ່າ, ເຈົ້າຈະເອົາລູກໄປລຳບາກດ້ວຍເພື່ອຫຍັງກັນ? ເດັກທັງສອງຍັງອ່ອນເຍົາເກີນ, ພວກເຂົາບໍ່ເຄີຍພົບກັບຄວາມລຳບາກ. ພວກເຂົາຈະມີອັນຕະລາຍໃນປ່າເຂົາວົງກົດແຫ່ງນັ້ນ. ແລ້ວຜູ້ເປັນເມຍກໍເວົ້າຂຶ້ນອີກວ່າ, ແມ້ວ່າບໍ່ຢູ່ເຂົາວົງກົດ, ອ້າຍກໍຄິດວ່າພວກເຂົາຈະປອດໄພຢູ່ຫຼື? ຂະໜາດອ້າຍເປັນລູກຂອງພະເຈົ້າສັນໄຊແທ້ໆ, ຍັງຖືກຂັບໄລ່ປານນີ້ ແລ້ວຊິພາສາອີ່ຫຍັງກັບຫຼານຂອງທ່ານ? ປະຊາຊົນຕ້ອງປອງຮ້າຍພວກເຂົາທັງສອງຢ່າງບໍ່ຜິດພ້ຽນ. ດັ່ງນັ້ນເດັກທັງສອງຈະຕ້ອງເດີນທາງໄປພ້ອມກັບພວກເຮົາ. ແມ້ຫາກມີຄວາມລຳບາກເກີດຂຶ້ນກັບເດັກທັງສອງ, ນ້ອງຈະຮັບດູແລເອງ. ເມື່ອເຫັນວ່ານາງມັດທີໃຈແຂງເຖິງພຽງນັ້ນ, ພະເວດສັນດອນກໍຈຳເປັນຕ້ອງປ່ອຍໃຫ້ລາວ ແລະ ລູກໆເດີນທາງໄປທີ່ເຂົາວົງກົດດ້ວຍ. ຫຼັງຈາກເຮັດມະຫາທານເປັນທີ່ຮຽບຮ້ອຍແລ້ວ, ພະເວດສັນດອນ, ເມຍ ແລະ ລູກໆທັງສີ່ກໍຂຶ້ນລົດມ້າອອກເດີນທາງໄປຍັງເຂົາວົງກົດ. ໃນລະຫວ່າງທາງກໍມີພາມມາຂໍເອົາມ້າທຽມລົດ, ພະເວດສັນດອນກໍໄດ້ທານໃຫ້ໄປ. ເມື່ອບໍ່ມີມ້າ, ລົດກໍບໍ່ສາມາດເດີນທາງໄດ້, ຈຶ່ງເດືອດຮ້ອນໄປເຖິງອົງອິນ. ອົງອິນຈຶ່ງໄດ້ສັ່ງໃຫ້ເທບພະເຈົ້າອົງໜຶ່ງແປງກາຍມາເປັນລະມັງລາກລົດ ໃຫ້ສາມາດເດີນທາງໄດ້ຕໍ່ໄປ. ມີພາມເຫຼົ່າໜຶ່ງໄດ້ຂ່າວວ່າພະເວດສັນດອນຈະກາຍມາທາງນີ້, ຈຶ່ງໄດ້ອອກມາລັດທາງ ແລະ ຂໍເອົາລົດຂອງພະເວດສັນດອນໄປ. ເມື່ອບໍ່ມີລົດແລ້ວ, ລະມັງກໍໄດ້ໜີເຂົ້າປ່າໄປເສຍ. ພະເວດສັນດອນ ແລະ ລູກເມຍຈຶ່ງໄດ້ພາກັນຍ່າງເພື່ອເດີນທາງໄປຍັງເຂົາວົງກົດ ຕາມທາງຍ່າງທີ່ພົນລະເມືອງທົ່ວໄປໃຊ້ກັນ. ເມື່ອພົບໃຜຜູ້ໃດຍ່າງສວນມາກໍຖາມເຖິງທາງໄປຍັງເຂົາວົງກົດ. ພວກເຂົາກໍລ້ວນແຕ່ຕອບວ່າຍັງໄກ, ພ້ອມກັບຊີ້ມືໄປຂ້າງຫຼັງພຸ້ນ. ແມ້ຍ່າງເຂົ້າໄປໃກ້ຊັກໄຊ້, ລູກທັງສອງກໍເລີ່ມອິດເມື່ອຍ. ພະເວດສັນດອນກໍໄດ້ອຸ້ມເອົາສາລີ, ສ່ວນນາງມັດທີນັ້ນກໍໄດ້ອຸ້ມເອົາກັນຫາເພື່ອອອກເດີນທາງຕໍ່ໄປ. ເມື່ອລູກທັງສອງເຫັນຕົ້ນໄມ້ທີ່ມີໝາກຢ່າງຫຼວງຫຼາຍ, ກໍໄດ້ພາກັນໄຫ້ເພາະຢາກກິນ. ຕົ້ນໄມ້ນັ້ນກໍເໝືອນກັບຈະເຫັນໃຈເດັກນ້ອຍທັງສອງ, ຈຶ່ງໄດ້ໂນ້ມກິ່ງລົງມາເອງ ເພື່ອໃຫ້ເດັກນ້ອຍທັງສອງເດັດເອົາໝາກໄມ້ໄປກິນ. ຝ່າຍນາງມັດທີເຫັນເຫດການກໍເກີດອັດສະຈັນໃຈ, ອຸທານອອກມາວ່າ, ນີ້ຄົງຈະເປັນບຸນບາລະມີຂອງພະເວດສັນດອນຢ່າງແນ່ແທ້ ທີ່ຕົ້ນໄມ້ສາມາດໂກ່ງງໍລົງມາເອງໄດ້ແບບນີ້. ເພາະຄວາມອີ່ຕົນສົງສານທີ່ມີແກ່ກຸມານທັງສອງ, ເທບພະເຈົ້າທັງຫຼາຍຈຶ່ງໄດ້ຍອບແຜ່ນດິນໃຫ້ຄົນທັງສີ່ໄປເຖິງເມືອງເຈດຕະລາດໃນວັນນັ້ນເອງ. ເມືອງເຈດຕະລາດນີ້ເປັນເມືອງທີ່ຈະເລີນມັ່ງຄັ່ງ ແລະ ອຸດົມສົມບູນໄປດ້ວຍເຂົ້າປາອາຫານເປັນອັນມາກ. ທັງສີ່ຄົນໄດ້ເຂົ້າໄປພັກທີ່ສາລາແຄມທາງແຫ່ງໜຶ່ງ. ໃນເວລານັ້ນມີຜູ້ຍິງກຸ່ມໜຶ່ງກາຍມາ, ແລ້ວກໍຮູ້ສຶກປະຫຼາດໃຈກັບຄວາມງາມຂອງນາງມັດທີ, ຈຶ່ງໄດ້ແວ່ເຂົ້າໄປຖາມໄຖ່ວ່ານາງເປັນໃຜ ມາຈາກໃສ, ແລ້ວຈຶ່ງໄດ້ຄວາມວ່າທັງສີ່ແມ່ນຄອບຄົວຂອງພະເວດສັນດອນ. ເມື່ອຂ່າວລືໄປເຖິງເຈົ້າເມືອງເຈດຕະລາດ, ທ່ານກໍມີຄວາມປີຕິຍິນດີຢ່າງຍິ່ງ, ພ້ອມກັບອອກເດີນທາງມາຕ້ອນຮັບພະເວດສັນດອນທີ່ສາລານັ້ນດ້ວຍຕົນເອງ. ທັນທີທີ່ພວກເຂົາເຫັນພະເວດສັນດອນກໍເກີດນ້ຳຕາໄຫຼອອກມາເອງໂດຍບໍ່ຮູ້ສຶກຕົວ. ຂ້າແດ່ສົມມຸດເທບ, ທ່ານຍັງສະບາຍດີຢູ່ຫຼື? ທ່ານມີຄວາມສຸກທຸກປະການໃດຫຼືບໍ່? ພໍ່ຂອງທ່ານເດ ຍັງສະບາຍດີດັ່ງເດີມຢູ່ບໍ່? ຊາວເມືອງສິພິລາດເດ ສະບາຍດີຢູ່ບໍ່? ຂ້າແດ່ສົມມຸດເທບ, ເຄື່ອງນຸ່ງຂອງຖືທີ່ສົມຄວນແກ່ທ່ານຢູ່ແຫ່ງຫົນໃດ? ຂະບວນລົດຂອງທ່ານເດ ຢູ່ແຫ່ງຫົນໃດ? ທ່ານເດີນທາງມາໄກເຖິງພຽງນີ້ໂດຍບໍ່ມີລົດ ບໍ່ມີມ້າເຊັ່ນນີ້ ເປັນເພາະທ່ານຖືກຢ່ຳຢີມາຫຼື? ເມື່ອພະເວດສັນດອນໄດ້ຍິນເຊັ່ນນັ້ນ ກໍໄດ້ຕອບອອກໄປວ່າ, ດູກ່ອນເຈົ້າເມືອງເຈດຕະລາດ, ຂ້າພະເຈົ້າມີຄວາມສຸກດີ, ບໍ່ໄດ້ມີຄວາມທຸກປະການໃດ. ພໍ່ ແລະ ຊາວເມືອງກໍສະບາຍດີ. ທີ່ຂ້າພະເຈົ້າຕ້ອງເດີນທາງມານີ້ກໍເພາະວ່າ ຂ້າພະເຈົ້າໄດ້ໃຫ້ທານຊ້າງ, ປັດໄຈນາເຄນ, ທັງຕະເວດລະສັກ ແລະ ເຄື່ອງປູລາດ, ທັງໝໍຊ້າງ ແລະ ຄວານຊ້າງ, ໄດ້ທານໃຫ້ແກ່ພາມຂອງເມືອງກະລິງຄະລາດ. ຊາວນະຄອນສິພິລາດໂກດເຄືອງແກ່ຂ້າພະເຈົ້າ, ຈຶ່ງໄດ້ຂັບໄລ່ໃຫ້ໄປອາໄສຢູ່ທີ່ເຂົາວົງກົດ. ຂ້າພະເຈົ້າກໍຢາກຖາມທ່ານວ່າ ເຂົາວົງກົດນັ້ນໄປທາງໃດ? ຂ້າແດ່ສົມມຸດເທບ, ທ່ານມາຫາຂ້າພະເຈົ້າດ້ວຍເຈດຕະນາດີ, ບໍ່ໄດ້ມາຮ້າຍເລີຍ. ຂໍໃຫ້ທ່ານຈົ່ງອາໄສຢູ່ກັບຂ້າພະເຈົ້າທີ່ເມືອງນີ້ດ້ວຍເຖີດ. ທ່ານເປັນແຂກທີ່ຜູ້ຂ້າທັງຫຼາຍພໍໃຈຕ້ອນຮັບ. ມື່ອໄດ້ຍິນເຈົ້າເມືອງເຈດຕະລາດກ່າວເຊັ່ນນັ້ນ, ພະເວດສັນດອນກໍໄດ້ກ່າວອອກມາວ່າ, ສິ່ງໃດທີ່ພວກທ່ານປາດຖະໜາຈະໃຫ້ຂ້າພະເຈົ້ານັ້ນກໍຂໍຮັບໄວ້, ແຕ່ຂ້າພະເຈົ້າຕ້ອງການຈະໄປອາໄສຢູ່ທີ່ເຂົາວົງກົດຫຼາຍກວ່າ. ຂໍໃຫ້ທ່ານຈົ່ງເອີ່ຍປາກບອກທາງແກ່ຂ້າແດ່ທ້ອນ. ແລ້ວເຈົ້າເມືອງເຈດຕະລາດກໍຍັງບໍ່ຍອມລົດລະ, ພະຍາຍາມໂນ້ມນ້ຽວໃຫ້ພະເວດສັນດອນຢູ່ກັບພວກຕົນ. ຂໍທ່ານຈົ່ງຢູ່ກັບພວກຂ້າພະເຈົ້າກ່ອນເຖີດ. ຂ້າພະເຈົ້າຈະສົ່ງທູດໄປຂໍຮ້ອງໃຫ້ພະເຈົ້າສັນໄຊຜ່ອນໂທດແກ່ທ່ານ. ຂໍໃຫ້ທ່ານຈົ່ງຢູ່ກັບພວກຂ້າຢ່າງສະບາຍໃຈເຖີດ. ແລ້ວພະເວດສັນດອນກໍຕອບອອກໄປວ່າ, ສະຫາຍທີ່ຮັກເອີຍ, ທ່ານຈົ່ງຢ່າພໍໃຈກັບການໄປຂໍລົດໂທດໃຫ້ແກ່ຂ້າເລີຍ, ເພາະໂທດຂອງຂ້ານັ້ນເກີດຈາກປະຊາຊົນ. ຖ້າພະລາຊາຍົກໂທດໃຫ້ແກ່ຂ້າພະເຈົ້າ, ປະຊາຊົນກໍຄົງຈະທຳຮ້າຍພະລາຊາເສຍ. ໂດຍເຫດຜົນເພາະວ່າທ່ານຍົກໂທດໃຫ້ກັບຂ້າພະເຈົ້າ. ແລ້ວເຈົ້າເມືອງເຈດຕະລາດກໍໄດ້ເວົ້າຂຶ້ນອີກວ່າ, ຂ້າແຕ່ສົມມຸດເທບ, ຖ້າຫາກເປັນເຊັ່ນນັ້ນ, ຂ້າພະເຈົ້າກໍຂໍເຊີນທ່ານຈົ່ງຂຶ້ນຄອງລາດທີ່ເມືອງເຈດຕະລາດນີ້ເຖີດ. ເມືອງນີ້ກໍອຸດົມສົມບູນ ແລະ ກວ້າງໃຫຍ່, ບໍ່ດ້ອຍໄປກວ່າເມືອງສິພິລາດເລີຍ. ຂໍໃຫ້ທ່ານຈົ່ງຂຶ້ນຄອງລາດທີ່ເມືອງນີ້ເຖີດ. ຂ້າພະເຈົ້າບໍ່ພໍໃຈ ແລະ ບໍ່ສະບາຍໃຈທີ່ຈະມາຂຶ້ນຄອງລາຊະສົມບັດຂອງທ່ານ. ສະຫາຍຮັກເອີຍ, ຂໍໃຫ້ທ່ານຈົ່ງຟັງຂ້າພະເຈົ້າກ່ອນ. ຫາກແມ່ນຂ້າພະເຈົ້າຂຶ້ນຄອງລາດທີ່ເມືອງນີ້, ກໍຈະເກີດສົງຄາມກັບເມືອງສິພິລາດຢ່າງແນ່ນອນ. ຄົນທັງຫຼາຍກໍຈະມາຂ້າຟັນລັນແທງກັນ ເພາະຂ້າພະເຈົ້າພຽງຜູ້ດຽວ. ສິ່ງເຫຼົ່ານີ້ຈະສ້າງຄວາມໂສກເສົ້າໂສກາອາດູນໃຫ້ແກ່ຂ້າພະເຈົ້າຍິ່ງນັກ. ຂ້າພະເຈົ້າຂໍຂອບໃຈ ແລະ ຂໍຮັບທຸກຢ່າງທີ່ທ່ານມອບໃຫ້ທັງໝົດທັງສິ້ນ, ແຕ່ຂ້າພະເຈົ້າຈະໄປເຂົາວົງກົດ. ຂໍໃຫ້ທ່ານທັງຫຼາຍຈົ່ງບອກທາງແກ່ຂ້າພະເຈົ້າດ້ວຍເຖີດ. ເມື່ອເຫັນວ່າພະເວດສັນດອນມຸ່ງໝັ້ນຈະໄປເຂົາວົງກົດພຽງຢ່າງດຽວ, ພວກເຈົ້າເມືອງເຈດຕະລາດຈຶ່ງໄດ້ຕົກລົງໃຈບອກທາງໃຫ້. ທ່ານສົມມຸດເທບຜູ້ປະເສີດ, ນັ້ນແມ່ນພູເຂົາສີລາ, ຊື່ວ່າຄັນທະມາດ, ອັນເປັນສະຖານທີ່ທີ່ທ່ານ, ເມຍ ແລະ ລູກໆຈະໃຊ້ເປັນທີ່ອາໄສ. ຂໍໃຫ້ທ່ານຈົ່ງມຸ່ງໜ້າໄປເຖີດ. ເຈົ້າເມືອງເຈດຕະລາດເຖິງກັບນ້ຳຕາໄຫຼອອກມາຢ່າງບໍ່ຕັ້ງໃຈ, ແລ້ວກໍໄດ້ກ່າວຕໍ່ພະເວດສັນດອນວ່າ, ຂໍໃຫ້ພວກທ່ານທັງສີ່ຈົ່ງມຸ່ງໜ້າຂຶ້ນໄປທາງທິດເໜືອ, ເດີນທາງກົງໄປຍັງສະຖານທີ່ທີ່ເຕັມໄປດ້ວຍພູເຂົານັ້ນ. ລຳດັບນັ້ນທ່ານຈະເຫັນພູເຂົາເວລະບັນພົດອັນດາດດື່ນໄປດ້ວຍໝູ່ໄມ້ນານາພັນທີ່ມີເງົາຮົ່ມເຢັນ ເປັນທີ່ລື່ນລົມຫາຍໃຈ. ເມື່ອເດີນທາງລ່ວງເລີຍເວລະບັນພົດນັ້ນແລ້ວ, ຈະໄດ້ເຫັນແມ່ນ້ຳອັນທີ່ມີຊື່ວ່າເກດມະດີ ເປັນແມ່ນ້ຳເລິກ ໄຫຼມາຈາກຊອກເຂົາທີ່ເຕັມໄປດ້ວຍຝູງປາທັງຫຼາຍ, ມີທ່ານ້ຳລາບລຽບດີ, ມີນ້ຳຫຼາຍ. ທ່ານຈົ່ງອາໄສອາບ ແລະ ກິນນ້ຳນັ້ນ. ຖັດຈາກນັ້ນໄປ, ທ່ານຈະເຫັນຕົ້ນໄຊທີ່ມີໝາກລົດຫວານຢູ່ເທິງຍອດເຂົາ. ຖັດໄປ, ທ່ານຈະເຫັນພູເຂົາທີ່ມີຊື່ວ່ານະລິກບັນພົດ ອັນເກືອນກົງໄປດ້ວຍຝູງນົກນານາຊະນິດ ແລະ ເປັນທີ່ຊຸມຊົນຂອງເຫຼົ່າກິນນະລອນ ແລະ ກິນນະລີທັງຫຼາຍ. ທາງທິດຕາເວັນອອກສຽງເໜືອຂອງພູເຂົານາລິກບັນພົດນັ້ນ ມີສະນ້ຳທີ່ມີຊື່ວ່າມຸດຈະລິນ ທີ່ເຕັມໄປດ້ວຍດອກບົວສີຂາວ ແລະ ດອກໄມ້ທີ່ມີກິ່ນຫອມຫວານ. ຂໍໃຫ້ທ່ານຈົ່ງມຸ່ງໜ້າເຂົ້າໄປໃນໄພສົນວົນສະຖານ ອັນເປັນພູເຂົາຂຽວ ທີ່ເຕັມໄປດ້ວຍດອກໄມ້ ແລະ ໄມ້ອອກຜົນທັງສອງຢ່າງ. ໃນໄພສົນນັ້ນມີນົກຫຼາກຫຼາຍສາຍພັນ, ຫຼາກຫຼາຍສີສັນ, ມີສຽງກົມກ່ອມຕ່າງໆ ສົ່ງສຽງປະສານກັນຢູ່ເທິງຕົ້ນໄມ້ ອັນອອກດອກຕາມລະດູການ. ເມື່ອໄປເຖິງຊອກເຂົາທີ່ເປັນທາງເດີນລຳບາກ, ເປັນແດນເກີດແຫ່ງແມ່ນ້ຳທັງຫຼາຍ, ທ່ານຈະໄດ້ເຫັນສະໂບກກໍລະນີ ທີ່ເຕັມໄປດ້ວຍປາຫຼາກຫຼາຍຊະນິດ ແລະ ມີນ້ຳເຕັມຢູ່ຕະຫຼອດເວລາ, ເປັນສີ່ຫຼ່ຽມ, ມີນ້ຳຈືດບໍ່ມີກິ່ນເໝັນ. ຂໍໃຫ້ທ່ານຈົ່ງສ້າງສາລາທີ່ທິດຕາເວັນອອກສຽງເໜືອຂອງສະໂບກກໍລະນີນັ້ນ, ແລ້ວຫາລ້ຽງຊີບດ້ວຍໝາກໄມ້ ແລະ ໝູ່ສັດທີ່ຫຼາກຫຼາຍ ແລະ ອຸດົມສົມບູນຢູ່ທີ່ນັ້ນເຖີດ. ໃນເວລານັ້ນທີ່ເມືອງກະລິງຄະລາດມີພາມຜູ້ໜຶ່ງຊື່ວ່າສຸສະກະ ເປັນຜູ້ທີ່ມີອາຊີບຂໍທານ. ພາມຜູ້ນີ້ແມ້ຈະເປັນຂໍທານ, ແຕ່ກໍເປັນຄົນມັກເກັບມັກທ້ອນ ຈົນມີເງິນເກັບຫຼາຍເຖິງ 100 ກະສາບ. ເນື່ອງຈາກວ່າເມືອງກະລິງຄະລາດນີ້ເລີ່ມເຂົ້າສູ່ພາວະອົດຢາກ, ເຂົ້າຍາກໝາກແພງ, ຜູ້ຄົນເຄີຍໃຫ້ທານກັບກາຍເປັນຄົນຕະໜີ່ຂີ້ໜຽວ. ພາມສຸສະກະຜູ້ນີ້ຈຶ່ງຄິດຈະເດີນທາງໄປຂໍທານທີ່ຕ່າງບ້ານຕ່າງເມືອງ ເພື່ອວ່າຈະສາມາດຫາກິນໄດ້ງ່າຍກວ່ານີ້, ແຕ່ກໍນຶກຢ້ານວ່າຈະຖືກປຸ້ນຖືກຈີ້ລະຫວ່າງການເດີນທາງ, ເລີຍເອົາເງິນໄປຝາກໄວ້ກັບເພື່ອນຜູ້ທີ່ເຊື່ອໃຈໄດ້ຜູ້ໜຶ່ງເກັບຮັກສາໄວ້ໃຫ້. ຝ່າຍເພື່ອນກໍຮັບປາກວ່າຈະເບິ່ງແຍງເປັນຢ່າງດີ. ສຸສະກະກໍສະບາຍໃຈອອກເດີນທາງຢ່າງບໍ່ມີກັງວົນ. ພາມເຖົ້າສຸສະກະອອກເດີນທາງໄປໄກ ແລະ ດົນນານແລ້ວ, ແຕ່ກໍບໍ່ມີເງິນເກັບເງິນທ້ອນເລີຍ. ພໍດີວັນໜຶ່ງມີຄົນບອກວ່າ ເມືອງກະລິງຄະລາດນັ້ນອຸດົມສົມບູນເຊັ່ນດັ່ງເດີມແລ້ວ. ລາວກໍຄິດເຖິງບ້ານຂຶ້ນມາ. ພາມສຸສະກະກໍຄິດໃນໃຈວ່າ ທີ່ເຮົາໜີມານີ້ ເພາະຄວາມຮູ້ສຶກກຽດຊັງບ້ານເມືອງໂຕເອງກໍບໍ່ແມ່ນ, ເປັນເພາະຊາວບ້ານກຽດຊັງເຮົາກໍບໍ່ແມ່ນ. ເຮົາໜີມາຫາກິນໄກບ້ານເຖິງພຽງນີ້ ກໍເພາະວ່າບ້ານເມືອງຂອງເຮົາໃນຍຸກນັ້ນຫາກິນລຳບາກ. ແຕ່ດຽວນີ້ບ້ານເມືອງຂອງເຮົາກັບມາອຸດົມສົມບູນດັ່ງເດີມ. ເຖິງເວລາແລ້ວທີ່ເຮົາຕ້ອງກັບບ້ານກັບເມືອງເສຍທີ. ເມື່ອຄິດໄດ້ເຊັ່ນນັ້ນ, ເຖົ້າພາມສຸສະກະກໍມຸ່ງໜ້າກັບບ້ານທັນທີ. ຝ່າຍຜູ້ເປັນເພື່ອນຂອງພາມສຸສະກະເຫັນວ່າ ສຸສະກະຫາຍໜ້າໄປຫຼາຍປີແລ້ວ, ແຕ່ກໍຍັງບໍ່ເຫັນກັບຕ່າວຄືນມາ, ຈຶ່ງຄິດວ່າພາມສຸສະກະນັ້ນຄົງລົ້ມຕາຍໄປແລ້ວ. ລາວຈຶ່ງໄດ້ເອົາເງິນ 100 ກະສາບຂອງພາມສຸສະກະນັ້ນໄປໃຊ້ຈ່າຍຈົນໝົດ. ເມື່ອສຸສະກະມາເຖິງ, ລາວກໍສາລະພາບວ່າໄດ້ໃຊ້ເງິນໄປຈົນໝົດແລ້ວ. ດັ່ງນັ້ນຈຶ່ງໄດ້ຕົກລົງຍົກລູກສາວຂອງຕົນເອງໃຫ້ເປັນເມຍຂອງສຸສະກະ. ອາມິດຕະຕານັ້ນເປັນພຽງສາວນ້ອຍອາຍຸພຽງ 14 ເຂົ້າ 15 ເທົ່ານັ້ນ. ເມື່ອຮູ້ວ່າຕ້ອງໄປເປັນເມຍພາມເຖົ້າລຸ້ນດຽວກັນກັບພໍ່ ກໍບໍ່ພໍໃຈເທົ່າໃດ, ແຕ່ນາງກໍມິດງຽບຍອມໄປເປັນເມຍຂອງພາມສຸສະກະແຕ່ໂດຍດີ, ພ້ອມປະຕິບັດ ແລະ ເບິ່ງແຍງພາມດ້ວຍດີຕະຫຼອດມາຢ່າງບໍ່ຂາດຕົກບົກຜ່ອງ. ຜູ້ຍິງໃນແຖວນັ້ນເລີຍຖືກຜົວເຕະຜົວຕີກັນເປັນແຖວ, ສາເຫດເພາະວ່າພວກເຂົາບໍ່ເປັນເມຍທີ່ດີເໝືອນກັບອາມິດຕະຕາ. ນານວັນເຂົ້າພວກເຂົາກໍເກີດຄວາມກຽດຊັງອາມິດຕະຕາຂຶ້ນມາ, ແລ້ວກໍເວົ້າສຽດເວົ້າແທງນາງສາລະພັດ. ອາມິດຕະຕາກໍເບິ່ງແຍງຜົວຂອງຕົນເອງຢ່າງຕັ້ງອົກຕັ້ງໃຈ. ໃຜຈະເວົ້າຫຍັງວ່າຫຍັງ ນາງກໍກົ້ມໜ້າຍອມຮັບ, ບໍ່ປາກບໍ່ເວົ້າ, ບໍ່ຕອບໂຕ້ໃຜທັງສິ້ນ, ບໍ່ວ່າມັນຈະເປັນຄວາມຈິງ ຫຼື ຄວາມເທັດ. ນ້ຳຢົດຍ້ອຍລົງຫີນທຸກວັນມັນກໍຍັງໂກນ. ອາມິດຕະຕາກໍເໝືອນກັນ, ເມື່ອມີຄົນເວົ້າຄົນວ່າ ຊ້ຳແລ້ວຊ້ຳອີກ, ກໍເກີດມີຄວາມລະອາຍ ບໍ່ຢາກອອກຈາກເຮືອນ. ມີຄົນເວົ້າໃຫ້ນາງສາລະພັດວ່າ, ໂອ້ຍ, ພໍ່ແມ່ເຈົ້າຄົງຈະດ່າຜູ້ມີສິນບໍລິສຸດມາແມ່ນບໍ່? ບາບກຳຈຶ່ງຕົກມາເຖິງເຈົ້າເຖິງພຽງນີ້. ຖ້າຊິໃຫ້ຢູ່ກັບຜົວເຖົ້າໆແບບນັ້ນ, ຕາຍຊິດີກວ່າ. ພໍ່ແມ່ຂອງເຈົ້າຈະຫາຜູ້ຊາຍດີໆໃຫ້ເຈົ້າບໍ່ໄດ້ແລ້ວແມ່ນບໍ່? ຈຶ່ງໄດ້ມອບເຈົ້າໃຫ້ກັບພາມເຖົ້າຜູ້ນີ້. ໂອ້ຍ, ໄດ້ຜົວເຖົ້ານີ້ ມັນຄືຊິວາງຕົວລຳບາກນໍ, ຊິລູບຫົວຫຼິ້ນນຳກັນກໍຄົງບໍ່ໄດ້, ຊິເວົ້າຫຼິ້ນເວົ້າຢອກໄຍ້ກັນກໍຄົງບໍ່ຊ່າງ, ຊິໃຫ້ມ່ວນຊື່ນຄືຜົວໜຸ່ມເມຍສາວກໍຄົງເປັນໄປບໍ່ໄດ້ລະນໍ. ອາມິດຕະຕາໄດ້ແຕ່ນັ່ງຊຶມຢູ່ ບໍ່ປາກບໍ່ເວົ້າ. ສຸສະກະເຫັນວ່າເມຍບໍ່ສະບາຍໃຈ ຈຶ່ງເຂົ້າໄປຖາມໄຖ່, ຈຶ່ງໄດ້ຮູ້ວ່າທີ່ອາມິດຕະຕາເປັນແບບນີ້ ກໍເພາະວ່າຖືກພວກຊາວບ້ານເຍາະເຍີ້ຍເລື່ອງທີ່ລາວໄດ້ຜົວເຖົ້າ. ແລ້ວພາມສຸສະກະກໍໄດ້ເອີ່ຍຕໍ່ນາງວ່າ, ອາມິດຕະຕາ, ຖ້າຫາກເປັນເຊັ່ນນັ້ນ ເຈົ້າກໍຈົ່ງຢູ່ແຕ່ໃນບ້ານໃຫ້ສະບາຍໃຈເຖີດ. ອ້າຍຈະເຮັດວຽກເຮືອນເອງ, ອ້າຍຈະຕັກນ້ຳເອງ. ເມື່ອນາງໄດ້ຍິນແນວນັ້ນກໍຕອບອອກມາວ່າ, ນ້ອງບໍ່ໄດ້ເກີດມາໃນຕະກຸນທີ່ຈະໃຊ້ຜົວຕັກນ້ຳ. ຖ້າຫາກໃຫ້ອ້າຍໄປຕັກນ້ຳໃຫ້ນ້ອງໃຊ້ແລ້ວ, ເຫັນທີນ້ອງຄົງຈະບໍ່ສາມາດຢູ່ບ້ານດຽວຮ່ວມກັບອ້າຍໄດ້ແລ້ວ. ເມື່ອໄດ້ຍິນເມຍຕອບອອກມາແນວນັ້ນ, ພາມສຸດສະກະກໍໄດ້ເວົ້າກັບເມຍວ່າ, ອາມິດຕະຕາເອີຍ, ຖ້າເປັນເຊັ່ນນັ້ນ, ພວກເຮົາຈະແກ້ບັນຫານີ້ໄດ້ຢ່າງໃດ? ເມື່ອໄດ້ຍິນຜົວຖາມອອກມາແນວນັ້ນ, ນາງກໍຕອບອອກໄປວ່າ, ທ່ານຕ້ອງໄປຊອກຫາທາດໃຫ້ນ້ອງ, ແລ້ວທຸກຢ່າງຈະຂີ້ຄາຍເອງ. ເມື່ອໄດ້ຍິນຜູ້ເປັນເມຍເວົ້າອອກມາແນວນັ້ນ, ຜູ້ເປັນຜົວກໍໄດ້ເວົ້າຕໍ່ວ່າ, ຄວາມຮູ້, ສິລະປະ, ຊັບສິນ ຫຼື ເຂົ້າເປືອກຂອງອ້າຍກໍບໍ່ມີ, ຈະໃຫ້ໄປຫາທາດມາແຕ່ໃສໄດ້? ຈະເອົາຫຍັງໄປຈ້າງໄປບ່າຍພວກເຂົາ? ທ່ານຜົວເອີຍ, ນ້ອງໄດ້ຍິນວ່າ ຜູ້ທີ່ເປັນເຈົ້າຄອງແຄວ້ນສີພິລາດຜູ້ນີ້ ເປັນຜູ້ທີ່ມີບຸນໜັກສັກໃຫຍ່, ເຄີຍເຮັດມະຫາທານ, ມອບທາດໃຫ້ແກ່ຜູ້ຄົນມາຫຼາຍແລ້ວ. ຂໍໃຫ້ອ້າຍຈົ່ງໄປຂໍທາດກັບທ່ານເຖີດ. ທ່ານໜ້າຈະຊ່ວຍພວກເຮົາໄດ້. ເມື່ອໄດ້ຍິນຜູ້ເປັນເມຍບອກແນວນັ້ນ, ຜູ້ເປັນພາມເຖົ້າກໍໄດ້ເວົ້າອອກມາວ່າ, ໂອ້ຍ ນ້ອງເອີຍ, ເສັ້ນທາງໄປເມືອງສີພິລາດນັ້ນໄກຫຼາຍ, ອ້າຍກໍເຖົ້າແລ້ວຈະໃຫ້ເດີນທາງໄປຂໍທາດເຖິງເມືອງສີພິລາດນັ້ນ ຄົງຈະເກີນກຳລັງອ້າຍແລ້ວ. ຂໍໃຫ້ນ້ອງຈົ່ງສະບາຍໃຈເຖີດ, ອ້າຍຈະເບິ່ງແຍງເຈົ້າເອງ. ເມື່ອໄດ້ຍິນຜູ້ເປັນຜົວເວົ້າຄືແນວນັ້ນ, ນາງກໍໃຈຮ້າຍຂຶ້ນມາວ່າ, ກໍບອກແລ້ວເດ ວ່ານ້ອງໃຊ້ຜົວບໍ່ໄດ້, ຖ້າຍັງຢາກຢູ່ກັບນ້ອງ, ຈະຕ້ອງໄປຂໍທາດກັບພະເວດສັນດອນມາເທົ່ານັ້ນ. ຖ້າບໍ່ດັ່ງນັ້ນນະ, ນ້ອງຈະໜີໄປເສຍ ໃຫ້ພົ້ນຈາກບ້ານນີ້ເລີຍ. ໃນເວລານັ້ນພາມກໍຕົກໃຈຢ້ານເມຍໜີປະ. ດ້ວຍຄວາມຮັກທີ່ມີຕໍ່ນາງຢ່າງເຫຼືອລົ້ນພົ້ນປະມານ, ພາມເຖົ້າຈຶ່ງໄດ້ຕັດສິນໃຈເດັດຂາດ ຈະອອກເດີນທາງໄປຂໍທາດກັບພະເວດສັນດອນໃຫ້ແກ່ເມຍຂອງຕົນ. ເມື່ອພາມສຸດສະກະເດີນທາງມາເຖິງເມືອງສີພິລາດແລ້ວ, ກໍຖາມປະຊາຊົນທີ່ມາຊຸມນຸມກັນຢູ່ທີ່ນັ້ນວ່າ, ພະເວດສັນດອນພັກຢູ່ໃສ? ພວກເຂົາກໍບອກວ່າ, ຕອນນີ້ທ່ານໄດ້ຖືກຂັບໄລ່ໃຫ້ໄປອາໄສຢູ່ທີ່ເຂົາວົງກົດພຸ້ນແລ້ວ. ທ່ານພະເວດສັນດອນນັ້ນບໍ່ມີຊັບສົມບັດ ແລະ ຂ້າທາດບໍລິວານໃດໆທັງສິ້ນ. ທ່ານມີແຕ່ພຽງເມຍ ແລະ ລູກສອງຄົນເທົ່ານັ້ນ. ເມື່ອພາມໄດ້ຍິນຂ່າວແລ້ວກໍນຶກເສຍໃຈທີ່ຕົນເອງມາບໍ່ທັນໃນຕອນທີ່ພະເວດສັນດອນຄອງລາດຢູ່. ຖ້າຈະກັບໄປມືເປົ່າ, ເມຍກໍຄົງຈະໜີປະ. ເມື່ອຈະມາຂໍທາດ, ຜູ້ທີ່ຈະໃຫ້ກໍບໍ່ຢູ່ແລ້ວ. ທັນໃດນັ້ນເອງ, ພາມກໍຄິດຂຶ້ນມາໄດ້ວ່າ, ແມ້ນພະເວດສັນດອນຈະບໍ່ມີຂ້າທາດບໍລິວານໃຫ້ແກ່ເຮົາແລ້ວກໍຕາມ, ລູກຂອງທ່ານທັງສອງຄົນຄົງຈະສາມາດເຮັດວຽກຮັບໃຊ້ເຮົາໄດ້ ບໍ່ຕ່າງຫຍັງກັນກັບພວກທາດທົ່ວໄປແນ່ແທ້. ເຫັນທີວ່າເຮົາຈະຕ້ອງໄປເຂົາວົງກົດ ເພື່ອຂໍເອົາລູກທັງສອງຂອງທ່ານມາໃຫ້ໄດ້. ເມື່ອຄິດໄດ້ເຊັ່ນນັ້ນແລ້ວ, ພາມກໍຟ້າວມຸ່ງໜ້າໄປຍັງເຂົາວົງກົດ. ພໍພົບຄົນກາຍທາງມາ, ພາມກໍຖາມຫາທາງໄປເຂົາວົງກົດ. ແທນທີ່ຈະໄດ້ຮັບຄຳຕອບ, ລາວກັບໄດ້ຮັບຄຳປ້ອຍຄຳດ່າແທນ. ນັ້ນກໍເພາະວ່າຄວາມແຄ້ນທີ່ມີໃຫ້ແກ່ພວກພາມທັງແປດທີ່ມາຈາກເມືອງກະລິງຄະລາດ ທີ່ມາຂໍສ້າງຄູ່ບ້ານຄູ່ເມືອງໃນຄາວນັ້ນ. ພໍດີວ່າສຸສະກະກໍເປັນພາມທີ່ມາຈາກເມືອງດັ່ງກ່າວ, ພວກເຂົາຈຶ່ງສະແດງຄວາມຫຍາບຄາຍໃຫ້ແກ່ລາວຢ່າງເຕັມທີ່. ແຕ່ດ້ວຍຄວາມຮັກທີ່ມີຕໍ່ເມຍ, ສຸສະກະກໍໄດ້ອົດທົນເສາະສະແຫວງຫາທາງໄປເຂົາວົງກົດຈົນໄດ້, ໂດຍອາໄສອອກອຸບາຍຕົວະຄົນຜ່ານທາງວ່າຕົນເອງເປັນພາມມາຈາກເມືອງສີພິລາດ, ຄິດຈະໄປຈຳສິນກັບພະເວດສັນດອນທີ່ເຂົາວົງກົດ. ພໍໄປເຖິງທາງເຂົ້າເຂົາວົງກົດ, ພາມກໍຮູ້ສຶກສະບາຍໃຈ ແຕ່ໃນຂະນະທີ່ລາວກຳລັງສະບາຍໃຈຢູ່ນັ້ນ ກໍໄດ້ຍິນສຽງໝາເຫົ່າຂຶ້ນ ແລະ ມັນກໍເຫົ່າເຂົ້າມາໃກ້ລາວເລື້ອຍໆ. ພາມສຸສະກະບໍ່ຮູ້ວ່າເປັນໝາຜີ ຫຼື ໝາຄົນ, ແຕ່ຖ້າມັນມາທາງນີ້ກໍຕ້ອງຂໍຫຼົບສາກ່ອນ ໜ້າຈະດີກວ່າ. ລາວຈຶ່ງໄດ້ປີນຂຶ້ນໄປຕົ້ນໄມ້ສູງ, ແລ້ວພວກໝາກໍມາເຫົ່າອ້ອມລ້ອມຕົ້ນໄມ້ນັ້ນໄວ້. ໃນເວລານັ້ນເອງ, ພາມຈຶ່ງໄດ້ຈົ່ມອອກມາວ່າ, ຂ້ອຍນໍຈະສາມາດນຳພະສົງຂອງເຮົາໄປບອກແກ່ພະເວດສັນດອນຜູ້ປະເສີດໄດ້ ຫຼື ໃຜກັນນໍຈະສາມາດໃຫ້ຄວາມປອດໄພແກ່ເຮົາຈົນກວ່າຈະໄປເຖິງທ່ານໄດ້? ໃຜກັນນໍຈະກະລຸນາບອກທາງທີ່ປອດໄພທີ່ຈະໄປເຖິງພະເວດສັນດອນແກ່ເຮົາໄດ້? ໃນເວລານັ້ນ, ພານເຈດຕະບຸດທີ່ເຝົ້າເບິ່ງສະຖານະການຢູ່ ຈຶ່ງໄດ້ເອີ້ນຕອບພາມໄປວ່າ, ໂອ້ຍ! ພະເວດສັນດອນ, ຖືກພວກທ່ານລົບກວນມາພໍແລ້ວ. ທ່ານມາຈາກທາງໃດ ກໍຈົ່ງກັບໄປທາງນັ້ນເຖີດ. ຖ້າບໍ່ດັ່ງນັ້ນແລ້ວ, ທ່ານຈະຕ້ອງຕາຍຢູ່ທີ່ນີ້. ລູກທະນູຂອງຂ້າຈະດື່ມເລືອດຂອງເຈົ້າ, ແລ້ວຂ້າພະເຈົ້າຈະຕັດຫົວຂອງທ່ານ ແລ້ວຄວັກເອົາຕັບໄຕໄສ້ພຸງອອກມາເປັນເຄື່ອງບູຊາຢັນແກ່ພວກຍັກພວກມານ. ຖ້າບໍ່ຢາກຕາຍ, ຈົ່ງກັບໄປເສຍເຖີດ. ເມື່ອເຫັນວ່າສະຖານະການບໍ່ເປັນໄປດັ່ງທີ່ຄາດໄວ້, ພາມສຸສະກະຈຶ່ງໄດ້ອອກອຸບາຍເພື່ອຫຼອກຫຼໍ້ໃຫ້ນາຍພາມຜູ້ນີ້ໃຈເຢັນລົງ. ແລ້ວພາມສຸສະກະກໍໄດ້ເວົ້າອອກມາວ່າ, ດູກ່ອນທ່ານນາຍພານ, ຈົ່ງຟັງຂ້າພະເຈົ້າກ່ອນ. ພາມຜູ້ເປັນທູດນັ້ນບໍ່ມີໂທດມີໄພ. ເພາະເຫດນີ້ແລ, ຄົນທັງຫຼາຍຈຶ່ງບໍ່ຂ້າທູດ. ນີ້ເປັນທຳນຽມສືບເນື່ອງມາແຕ່ບູຮານ. ຊາວເມືອງສິພິລາດທຸກຄົນຍິນຍອມແລ້ວ. ທັງພໍ່ ແລະ ແມ່ຂອງພະເວດສັນດອນກໍມີປະສົງຢາກພົບໜ້າລູກ. ຂ້າພະເຈົ້ານັ້ນເປັນທູດທີ່ຊາວເມືອງສິພິລາດສົ່ງມາ ເພື່ອເຊີນພະເວດສັນດອນ ແລະ ຄອບຄົວກັບຄືນເມືອບ້ານ. ທ່ານຈົ່ງບອກຫົນທາງທີ່ປອດໄພໃຫ້ແກ່ຂ້າພະເຈົ້າດ້ວຍເຖີດ. ເມື່ອໄດ້ຍິນເຊັ່ນນັ້ນ, ນາຍພານກໍໄດ້ຕອບອອກມາວ່າ, ດູກ່ອນທ່ານພາມ, ຖ້າຫາກວ່າທ່ານເປັນທູດທີ່ຮັກພະເວດສັນດອນແທ້ແລ້ວ, ທ່ານກໍຕ້ອງເປັນທີ່ຮັກຂອງຂ້າພະເຈົ້າດ້ວຍ. ທ່ານຈົ່ງລົງມາເຖີດ, ຂ້າພະເຈົ້າຈະບອກທາງແກ່ທ່ານເອງ. ນາຍພານເຈດຕະບຸດໄດ້ສັ່ງໃຫ້ໝາງຽບລົງ, ແລ້ວກໍເຂົ້າໄປຊ່ວຍໂຈມພາມສຸສະກະລົງຈາກຕົ້ນໄມ້, ແລ້ວກໍບອກທາງໃຫ້ເດີນທາງໄປຫາພະລືສີອາຈຸຕະ ແລະ ຈະຕ້ອງເປັນພະລືສີຜູ້ນີ້ເທົ່ານັ້ນ ຈຶ່ງຈະສາມາດບອກທາງທີ່ຖືກຕ້ອງໄດ້. ພໍລົມກັນຈົບສິ້ນແລ້ວ, ພາມເຈດຕະບຸດກໍໄດ້ມອບເຕົ້ານ້ຳເຜິ້ງ ແລະ ຂາກວາງປີ້ງໃຫ້ແກ່ພາມເພື່ອເປັນສະບຽງອາຫານໃນການເດີນທາງຕໍ່ໄປ. ເມື່ອພາມສຸສະກະມາພົບກັບພະລືສີອາຈຸຕະແລ້ວ, ກໍຖາມທັກທາຍສະບາຍດີແກ່ລືສີຕາມເຫັນສົມຄວນ, ແລ້ວຈຶ່ງຖາມທາງໄປຫາພະເວດສັນດອນ. ຝ່າຍລືສີໄດ້ຍິນເຊັ່ນນັ້ນ ກໍສະແດງອາການບໍ່ພໍໃຈອອກມາໃຫ້ເຫັນຢ່າງຊັດເຈນ, ພ້ອມກັບກ່າວອອກມາວ່າ, ດູກ່ອນທ່ານພາມ, ເຈົ້ານັ້ນບໍ່ໄດ້ມາເພາະປະສົງດີແກ່ພະເວດສັນດອນເລີຍ. ເຈົ້າຄົງຕັ້ງໃຈຈະມາຂໍນາງມັດທີໄປເປັນເມຍ, ຫຼືບໍ່ກໍຕ້ອງໄປຂໍສາລີ ແລະ ກັນຫາໄປເປັນທາດຂອງເຈົ້າແນ່ແທ້ ຢ່າງບໍ່ຕ້ອງສົງໄສ. ເມື່ອໄດ້ຍິນພະລືສີກ່າວອອກມາເຊັ່ນນັ້ນ, ພາມສຸສະກະກໍເຫັນທ່າບໍ່ດີ ຈຶ່ງໄດ້ອອກອຸບາຍຂຶ້ນມາອີກວ່າ, ດູກ່ອນທ່ານລືສີ, ຂ້າພະເຈົ້າເປັນຜູ້ທີ່ທ່ານບໍ່ຄວນໂກດເຄືອງເລີຍຕ່າງຫາກ. ຂ້າພະເຈົ້າບໍ່ໄດ້ມາເພື່ອຂໍທ່ານ. ຂ້າພະເຈົ້າເຊື່ອວ່າ ການໄດ້ພົບເຫັນຜູ້ຈະເລີນທີ່ສາມາດເອົາຊະນະຄວາມເຫັນແກ່ຕົວໄດ້ນັ້ນເປັນຄວາມດີ. ການໄດ້ຢູ່ຮ່ວມກັບຜູ້ຈະເລີນເຊັ່ນນັ້ນກໍເປັນຄວາມດີ. ຂ້າພະເຈົ້າຫວັງຢາກຈະໄປຖືສິນຢູ່ດ້ວຍກັບທ່ານ, ນັບຕັ້ງແຕ່ທ່ານພະເວດສັນດອນໄດ້ອອກຈາກເມືອງສິພິລາດມານີ້, ຂ້າພະເຈົ້າຍັງບໍ່ທັນໄດ້ພົບເຫັນທ່ານເລີຍ. ຫາກທ່ານລືສີຮູ້ທິດທາງ, ກໍຈົ່ງຊ່ວຍບອກຂ້າພະເຈົ້າແຕ່ໂດຍດີເຖີດ. ພະລືສີຄິດວ່າພາມສຸສະກະເວົ້າຄວາມຈິງ, ຈຶ່ງຮູ້ສຶກດີຂຶ້ນມາ ແລະ ໄດ້ບອກເສັ້ນທາງໄປຫາພະເວດສັນດອນໃຫ້ແກ່ພາມໂດຍທັນທີ. ພູເຂົານ້ອຍນັ້ນເອີ້ນວ່າພູເຂົາຄັນທະມາດ. ກາຍພູເຂົານັ້ນໄປ ຈະມີທາງຍ່າງທີ່ສະດວກສະບາຍໄປສູ່ເຂົາວົງກົດ ບ່ອນທີ່ພະເວດສັນດອນອາໄສຢູ່. ບໍ່ຕ້ອງຢ້ານຫຼົງທາງດອກ, ເພາະທາງມັນມີເສັ້ນດຽວ. ເມື່ອໄດ້ຮັບຄຳແນະນຳຈາກພະລືສີແລ້ວ, ພາມສຸສະກະກໍຟ້າວອອກເດີນທາງໄປໃນທັນທີທັນໃດ, ໂດຍພາງຄິດໃນໃຈວ່າ, ຂ້ອຍຈະໄດ້ທາດໄປມອບໃຫ້ແກ່ອະມິດຕະຕາກໍຄາວນີ້ແຫຼະ. ເຫັນທີວ່າຂ້ອຍຈະຕ້ອງເລັ່ງໃຫ້ໄປເຖິງກ່ອນຄ່ຳແລ້ວ. ເມື່ອຄິດໃນໃຈແລ້ວ, ພາມສຸສະກະກໍເລັ່ງບາດຍ່າງເຕັມທີ່ ແລະ ກໍໄປເຖິງທີ່ພັກຂອງພະເວດສັນດອນກ່ອນຄ່ຳໃນວັນນັ້ນເອງ. ເມື່ອໄປເຖິງແລ້ວ, ພາມສຸສະກະບໍ່ໄດ້ເຂົ້າໄປຂໍໃນທັນທີ. ລາວເຝົ້າເບິ່ງພໍ່, ແມ່ ແລະ ລູກທັງສອງຢູ່ໄກໆ, ພ້ອມກັບພິຈາລະນາໄປວ່າ, ອັນຜູ້ຍິງນັ້ນມີຄວາມຮັກລູກເຫຼືອປະມານ. ຖ້າເຮົາເຂົ້າໄປຕອນນີ້, ເຫັນທີອັນຕະລາຍຈະເກີດຂຶ້ນແກ່ເຮົາແນ່ແທ້. ເຮົາຄວນຈະພັກຢູ່ນີ້ເພື່ອເບິ່ງການເຄື່ອນໄຫວຂອງພໍ່ແມ່ລູກນີ້ຈັກສອງສາມມື້ເສຍກ່ອນ, ແລ້ວຈຶ່ງຄ່ອຍອອກອຸບາຍໄປຂໍລູກທັງສອງຂອງພະເວດສັນດອນ, ຄົງຈະບໍ່ຫຼ້າບໍ່ສວຍເກີນໄປ. ພໍຄິດໄດ້ເຊັ່ນນັ້ນແລ້ວ, ລາວກໍໄປຜູກເປ້ນອນຢູ່ໃກ້ໆອາສົມຂອງທັງສີ່ຄົນນັ້ນ ເພື່ອສັງເກດການ. ເວລາຜ່ານໄປສອງສາມວັນແລ້ວ, ພາມສຸສະກະກໍຈັບຈຸດໄດ້ວ່ານາງມັດຖີນັ້ນຈະຕ້ອງເຂົ້າປ່າໄປຫາໝາກໄມ້ໃນທຸກໆເຊົ້າ ແລະ ຈະກັບມາໃນເວລາຕອນສວຍເຊັ່ນນີ້ສະເໝີ. ດັ່ງນັ້ນ, ພາມຈຶ່ງໄດ້ວາງແຜນເອົາໄວ້ວ່າ ມື້ອື່ນຕອນເຊົ້າ, ຫຼັງຈາກທີ່ນາງມັດຖີເຂົ້າປ່າໄປແລ້ວ, ລາວຈະປາກົດຕົວອອກໄປເພື່ອຂໍລູກທັງສອງຂອງພະເວດສັນດອນທັນທີ. ແລງນັ້ນເອງ, ລາວກໍເຂົ້ານອນທີ່ບໍລິເວນໃກ້ໆອາສົມຂອງຄົນທັງສີ່ດັ່ງເດີມ. ໃນຄືນນັ້ນ, ນາງມັດຖີໄດ້ຝັນຮ້າຍ. ພໍຕື່ນຂຶ້ນມາກາງເດິກ, ນາງກໍຮູ້ສຶກບໍ່ສະບາຍໃຈ. ດັ່ງນັ້ນ, ນາງຈຶ່ງໄດ້ຟ້າວເຂົ້າໄປແຈ້ງຄວາມຝັນນັ້ນໃຫ້ແກ່ພະເວດສັນດອນໂດຍທັນທີ. ທ່ານພະເວດສັນດອນ, ນ້ອງຂໍພົບແດ່. ເມື່ອໄດ້ຍິນຜູ້ເປັນເມຍເອີ້ນຖາມຄືແນວນັ້ນ, ພະເວດສັນດອນກໍຕອບອອກມາວ່າ, ມັດຖີຫຼື? ພວກເຮົາຕົກລົງກັນແລ້ວວ່າຕອນກາງຄືນ ພວກເຮົາຈະບໍ່ໄປມາຫາສູ່ກັນບໍ່ແມ່ນຫຼື? ຄືວ່ານ້ອງຝັນບໍ່ດີ. ຂໍໃຫ້ອ້າຍຈົ່ງຊ່ວຍວິເຄາະດີຮ້າຍໃຫ້ແດ່ທ້ອນ. ຖ້າເປັນເຊັ່ນນັ້ນ, ເຈົ້າກໍຈົ່ງນັ່ງທີ່ຂ້າງນອກນັ້ນ ແລ້ວເລົ່າຄວາມຝັນມາເຖີດ. ນ້ອງຝັນວ່າ ມີຊາຍຮູບຮ່າງໃຫຍ່ ປັກດອກໄມ້ສີແດງໄວ້ທີ່ສອງຫູ, ຖືດາບເຫຼັ້ມໃຫຍ່ແລ່ນເຂົ້າມາແທງທີ່ທ້ອງ, ແລ້ວກໍຈົກເອົາຫົວໃຈຂອງນ້ອງໄປ. ຂໍໃຫ້ອ້າຍຈົ່ງຊ່ວຍວິເຄາະຄວາມຝັນໃຫ້ດ້ວຍເຖີດ. ເມື່ອໄດ້ຍິນເຊັ່ນນັ້ນແລ້ວ, ພະເວດສັນດອນກໍຮູ້ທັນທີວ່າ ມື້ອື່ນນີ້ຈະມີຄົນມາຂໍລູກທັງສອງຂອງລາວໄປ. ແຕ່ຖ້າຈະບອກມັດຖີໄປແບບນັ້ນ, ນາງກໍຈະບໍ່ເຂົ້າປ່າຫາໝາກໄມ້, ການໃຫ້ທານຂອງຕົນກໍຈະບໍ່ບັງເກີດຂຶ້ນໄດ້. ດັ່ງນັ້ນທ່ານຈຶ່ງໄດ້ບ່າຍບ່ຽງໄປວ່າ, ບໍ່ມີຫຍັງດອກນ້ອງນາງ, ເຈົ້າເຄີຍຢູ່ບ່ອນສະບາຍ. ຕັ້ງແຕ່ມາຢູ່ອາສົມແຫ່ງນີ້ ເຈົ້າກໍກິນແຕ່ເຜືອກແຕ່ມັນ ແລະ ໝາກໄມ້, ເຮັດໃຫ້ທາດຂັນວິປະລິດວິປະລາດໄປ, ຈຶ່ງໄດ້ຝັນຮ້າຍ. ຂໍໃຫ້ເຈົ້າຈົ່ງກັບໄປນອນໃຫ້ສະບາຍໃຈເຖີດ. ເມື່ອນາງມັດຖີໄດ້ຍິນພະເວດສັນດອນແກ້ຄວາມຝັນໃຫ້ແລ້ວ, ກໍຮູ້ສຶກບໍ່ຢາກເຊື່ອໃຈເທົ່າໃດ, ແຕ່ກໍຈຳເປັນຕ້ອງໄປ, ເພາະໃນທີ່ແຫ່ງນີ້ ນອກຈາກພະເວດສັນດອນແລ້ວ ກໍຄົງຈະບໍ່ມີໃຜສາມາດແກ້ຄວາມຝັນໃຫ້ນາງໄດ້ອີກ. ເຊົ້າຂອງວັນຕໍ່ມາ, ນາງມັດຖີບໍ່ຢາກເຂົ້າປ່າຫາໝາກໄມ້ ແລະ ເຜືອກມັນເທົ່າໃດ, ເພາະຮູ້ສຶກເປັນຫ່ວງລູກທັງສອງຫຼາຍ, ແຕ່ຖ້າຈະເຮັດເຊັ່ນນັ້ນ ກໍຄົງຈະເປັນໄປບໍ່ໄດ້, ເພາະອາຫານທີ່ຍັງເຫຼືອມັນກໍມີນ້ອຍເຕັມທີ ແລະ ຄົງຈະບໍ່ພໍລ້ຽງຊີບກັນໄດ້. ເມື່ອເປັນເຊັ່ນນັ້ນ, ນາງຈຶ່ງຈຳໃຈຕ້ອງເຂົ້າໄປໃນປ່າ. ກ່ອນທີ່ຈະໄປ, ນາງໄດ້ເອົາລູກມາຝາກແກ່ພະເວດສັນດອນໄວ້, ແລ້ວນາງກໍຈາກໄປ. ນາງໄດ້ວົກວົນກັບມາອີກຫຼາຍຫຼົບຫຼາຍຕ່າວ, ກວ່າຈະຕັດສິນໃຈຈາກລູກທັງສອງໄປໄດ້. ຝ່າຍສຸສະກະທີ່ເຝົ້າເບິ່ງຢູ່ບໍ່ຂາດສາຍຕານັ້ນ ເມື່ອເຫັນວ່ານາງມັດທີໄປແລ້ວ ຈຶ່ງໄດ້ຄ່ອຍປາກົດຕົວອອກມາ. ຝ່າຍພະເວດສັນດອນເຫັນພາມກຳລັງຍ່າງມຸ່ງໜ້າມາຫາຕົນ ກໍໄດ້ສັ່ງໃຫ້ສາລີລຸກຂຶ້ນຕ້ອນຮັບ ແລະ ກໍເຊີນນັ່ງໃນທີ່ອັນສົມຄວນແກ່ແຂກຜູ້ມາຢ້ຽມຢາມ. ແລ້ວພາມກໍກ່າວຂຶ້ນວ່າ, ສະບາຍດີທ່ານສົມມຸດເທບ, ການໃຊ້ຊີວິດໃນປ່າດົງພົງໄພເຊັ່ນນີ້ ທ່ານມີຄວາມລຳບາກຫຍັງຫຼືບໍ່? ຜູ້ຄົນກໍຄ່ອຍແວ່ວຽນມາຫາທ່ານຢູ່ຫຼື? ເມື່ອໄດ້ຍິນພາມເຖົ້າກ່າວເຊັ່ນນັ້ນ, ພະເວດສັນດອນກໍຕອບອອກໄປວ່າ, ດູກ່ອນທ່ານພາມ, ຂ້າພະເຈົ້ານັ້ນບໍ່ໄດ້ເດືອດຮ້ອນອັນໃດ, ອາຫານກໍອຸດົມສົມບູນ, ສັດທີ່ຄອຍກໍ່ກວນເຊັ່ນຍຸງ, ເຫືອດ, ທາກ ແລະ ງູກໍມີນ້ອຍ. ຂ້າພະເຈົ້າມາເຖິງທີ່ນີ້ໄດ້ 7 ເດືອນນີ້ແລ້ວ, ກໍມີແຕ່ທ່ານພຽງຄົນດຽວນີ້ແຫຼະທີ່ມາຢ້ຽມຢາມຂ້າພະເຈົ້າ. ທ່ານຈະມີປະສົງດີຮ້າຍປະການໃດ ກໍຈົ່ງກ່າວມາເຖີດ. ເມື່ອໄດ້ຍິນເຊັ່ນນັ້ນ, ພາມເຖົ້າກໍເວົ້າຕໍ່ໄປວ່າ, ຫ້ວງນ້ຳໃນປັນຈະມະຫານັ້ນ ທີ່ເຕັມປ່ຽມຕະຫຼອດເວລາ ບໍ່ເຫືອດແຫ້ງສັນໃດ, ພະອົງກໍມີໃຈເຕັມປ່ຽມສັນນັ້ນ. ຂ້າພະເຈົ້າມີຈຸດປະສົງ ຢາກຈະມາຂໍລູກທັງສອງຂອງພະອົງ ເພື່ອໄປເປັນຜູ້ຮັບໃຊ້ໃຫ້ແກ່ນາງເມຍຂອງຂ້າພະເຈົ້າ. ເມື່ອໄດ້ຍິນເຊັ່ນນັ້ນ, ພະເວດສັນດອນກໍກ່າວອອກມາວ່າ, ດູກ່ອນທ່ານພາມ, ເຮົາຍອມໃຫ້ທ່ານຢ່າງບໍ່ຕ້ອງສົງໄສ. ທ່ານຈົ່ງມາເອົາພວກເຂົາທັງສອງໄປເຖີດ, ແຕ່ການເດີນທາງໃນປ່ານີ້ຄ່ອນຂ້າງລຳບາກຫຼາຍ. ຂໍໃຫ້ທ່ານຈົ່ງຄອຍຖ້າຈັກໜຶ່ງວັນເຖີດ. ຂໍໃຫ້ນາງມັດທີເອົາອາຫານກັບມາເສຍກ່ອນ. ມື້ອື່ນເຊົ້າຈຶ່ງຄ່ອຍອອກເດີນທາງໄປພ້ອມກັບອາຫານທີ່ບໍລິບູນນັ້ນເຖີດ. ເມື່ອພະເວດສັນດອນກ່າວເຊັ່ນນັ້ນ, ພາມສຸສະກະກໍເວົ້າອອກມາວ່າ, ຂ້າແດ່ສົມມຸດເທບ, ຂ້າພະເຈົ້ານັ້ນຈະພັກຢູ່ນີ້ດົນບໍ່ໄດ້. ແມ້ວ່າຈະມີອັນຕະລາຍຂວາງໜ້າຢູ່, ຂ້າພະເຈົ້າກໍຕ້ອງຟ້າວໄປ. ຖ້າຫາກຊັກຊ້ານາງມັດທີ ອາດຈະພົບພານເຂົ້າ, ຂ້າພະເຈົ້າຈະອົດໄດ້ລາບ, ຊ້ຳຮ້າຍອາດຖືກນາງເຮັດອັນຕະລາຍໃຫ້ກໍເປັນໄດ້. ຂໍໃຫ້ທ່ານຈົ່ງຢ່າໃຫ້ຂ້າໄດ້ພົບກັບນາງດ້ວຍເຖີດ. ຖ້າທ່ານບໍ່ຢາກພົບກັບເມຍຂອງຂ້າພະເຈົ້າ, ທ່ານກໍຈົ່ງພາກັນຫາ ແລະ ສາລີໄປໃຫ້ພະເຈົ້າສັນໄຊເຖີດ. ເມື່ອທ່ານເຫັນກຸມານທັງສອງນີ້, ທ່ານກໍຈະໄດ້ລາບຍົດ, ຊື່ສຽງ ແລະ ເງິນຄຳເປັນອັນມາກ. ຂ້າແດ່ສົມມຸດເທບ, ຂ້າພະເຈົ້າຢ້ານວ່າມັນຈະກົງກັນຂ້າມ. ຂ້າພະເຈົ້າຢ້ານພະເຈົ້າສັນໄຊຈະສັ່ງປະຫານເສຍ ໃນໂທດຖານມາລັກເອົາຫຼານຂອງພະອົງໄປເປັນຜູ້ຮັບໃຊ້. ຂໍໃຫ້ທ່ານຈົ່ງຢ່າທ່ວງເວລາຂ້າເລີຍ. ຈົ່ງມອບລູກທັງສອງຂອງທ່ານໃຫ້ແກ່ຂ້າພະເຈົ້າໂດຍໄວດ້ວຍເຖີດ. ຖ້າເຊັ່ນນັ້ນ, ທ່ານກໍຈົ່ງພາພວກເຂົາທັງສອງໄປກັບທ່ານດຽວນີ້ເຖີດ. ເມື່ອສາລີ ແລະ ກັນຫາໄດ້ຍິນຂໍ້ຄວາມອັນຫຍາບຊ້າຂອງພາມຜູ້ນີ້, ກໍພາກັນແລ່ນໜີໄປລີ້ຢູ່ໜອງນ້ຳ, ແລ້ວເອົາໃບບົວປົກຫົວໄວ້. ທັງສອງຄົນໄດ້ອອກອຸບາຍຍ່າງຖອຍຫຼັງລົງໜອງ, ເພື່ອໃຫ້ຜູ້ພົບເຫັນຄິດວ່າພວກເຂົາທັງສອງໄດ້ຂຶ້ນຈາກໜອງໜີໄປບ່ອນອື່ນແລ້ວ. ເມື່ອພາມອອກມາຊອກເດັກທັງສອງ, ຈຶ່ງຊອກເທົ່າໃດກໍຊອກບໍ່ເຫັນ, ຈຶ່ງໄດ້ກັບໄປຂໍຮ້ອງໃຫ້ພະເວດສັນດອນໄປຊອກໃຫ້. ເມື່ອພະເວດສັນດອນມາເຖິງແຄມໜອງນັ້ນ, ກໍເຫັນຮອຍຕີນຂຶ້ນຈາກໜອງແລ້ວໜີໄປເໝືອນກັນ. ແຕ່ມັນໜ້າສັງເກດຢູ່ບ່ອນວ່າ ມັນບໍ່ເຫັນຮອຍຕີນລົງນ້ຳເລີຍ. ເມື່ອທ່ານພໍເດົາທາງໄດ້ແລ້ວວ່າເດັກທັງສອງຄົງຕ້ອງລົງໄປລີ້ຢູ່ບ່ອນໃດບ່ອນໜຶ່ງໃນໜອງນ້ຳແຫ່ງນີ້ຢ່າງແນ່ແທ້, ແລ້ວທ່ານຈຶ່ງໄດ້ເອີ່ຍປາກຂຶ້ນມາວ່າ, ກັນຫາ, ສາລີ, ລູກຮັກຂອງພໍ່, ລູກທັງສອງຈົ່ງອອກມາເຖີດ. ລູກທັງສອງຈົ່ງມາຊ່ວຍເຕີມບາລະມີຂອງພໍ່ໃຫ້ເຕັມ. ຈົ່ງມາຊ່ວຍຫົດນ້ຳສະໂລມຈິດໃຈຂອງພໍ່ໃຫ້ຊຸ່ມເຢັນ. ຈົ່ງເຮັດຕາມປະສົງຂອງພໍ່ເຈົ້າເຖີດ. ເຈົ້າຈົ່ງເປັນດັ່ງເຮືອທີ່ບໍ່ຫວັ່ນໄຫວແກ່ກະແສນ້ຳທັງປວງ, ບໍ່ວ່າມັນຈະແຮງຫຼືຄ່ອຍ, ບໍ່ວ່າມັນຈະຊ້າຫຼືໄວ. ເຈົ້າຈົ່ງຊ່ວຍສົ່ງພໍ່ຂ້າມຝັ່ງໄປດ້ວຍເຖີດ. ພໍກ່າວຈົບລົງ, ລູກທັງສອງກໍຢືນຂຶ້ນ, ແລ້ວກໍຂຶ້ນມາຈາກໜອງ ຍ່າງຕາມພໍ່ມາແຕ່ໂດຍດີ. ພາມສຸດສະກະເມື່ອເຫັນເດັກທັງສອງແລ້ວ ກໍຢ້ານພວກເຂົາຈະແລ່ນໜີອີກ, ຈຶ່ງໄດ້ໃຊ້ແຂ້ວກັດເຄືອເຂົາໃຫ້ຂາດ, ແລ້ວກໍເອົາໄປຜູກມັດມືຂອງທັງສອງໄວ້, ແລ້ວກໍເອົາໄມ້ເຖົ້າທຸບຕີພວກເຂົາໃຫ້ເດີນທາງຕາມທີ່ຕົນເອງຕ້ອງການ, ໂດຍໄດ້ຕີລູກທັງສອງຕໍ່ໜ້າພະເວດສັນດອນນັ້ນເລີຍ. ສາລີດີ້ນຈົນເຄືອເຂົາຫຼຸດອອກຈາກມື, ແລ້ວກໍຟ້າວແລ່ນມາຫາພໍ່ ພ້ອມກັບກ່າວຂຶ້ນວ່າ, ທ່ານພໍ່ເອີຍ, ລູກບໍ່ໄດ້ຂັດຂ້ອງໝອງໃຈຫຍັງກັບທ່ານພໍ່, ແຕ່ລູກເອງຕ້ອງການຢາກພົບໜ້າແມ່ເປັນຄັ້ງສຸດທ້າຍເສຍກ່ອນ. ເມື່ອນັ້ນພາມຜູ້ຫຍາບຊ້ານີ້ຈະຂ້າ ຫຼື ຈະທໍລະມານຢ່າງໃດກໍຕາມແຕ່ຈະປາດຖະໜາ. ຂ້າພະເຈົ້າເຫັນແລ້ວວ່າພາມເຖົ້າຜູ້ນີ້ປະກອບດ້ວຍບຸລຸດໂທດ 18 ປະການ, ຄືມີຕີນຄົດ, ມີເລັບເນົ່າ, ມີຂານ່ອງຢ່ອນຍານ, ມີຮີມສົບເທິງຍາວ, ມີນ້ຳລາຍໄຫຼຍືດ, ມີແຂ້ວງໍຂຶ້ນເໝືອນແຂ້ວໝູ, ມີດັງແມບ, ມີທ້ອງປ່ອງດັ່ງໝໍ້, ມີຫຼັງກົ່ງ, ມີຕາຂ້າງນ້ອຍຂ້າງໃຫຍ່, ມີໜວດແດງ, ມີຜົມບາງສີເຫຼືອງ, ຜິວໜັງຫ້ຽວຍານປານຕົກເກັດທັງຕົວ, ມີຕາເຫຼືອງ, ມີຄົດສາມແຫ່ງ ຄືທີ່ແອວ, ທີ່ຫຼັງ ແລະ ຄໍ, ມີຂ້າງຈ່າງຍ່າງສຽງດັງ, ມີຂົນຕາມໂຕທີ່ຍາວ ແລະ ຫຍາບ. ຊ້ຳຮ້າຍບຸລຸດຜູ້ນີ້ຍັງມີຈິດໃຈທີ່ໂຫດຮ້າຍດັ່ງຍັກ ທີ່ຈະກິນຊີ້ນ ແລະ ເລືອດເປັນເຄື່ອງບໍລິໂພກ. ລູກທັງສອງກຳລັງຈະຖືກພາມປີສາດນຳຕົວໄປແລ້ວ. ດູກ່ອນທ່ານພໍ່, ເຫດໃດໜໍທ່ານຈຶ່ງນິ່ງຢູ່ເສີຍ? ທ່ານບໍ່ໄດ້ຮັກລູກສອງຄົນນີ້ແລ້ວຫຼື? ພາມຜູ້ນີ້ທັງມັດທັງຕີ, ທັງລາກປານຄົນລ້ຽງງົວ, ກຳລັງທຸບຕີງົວກໍປານນັ້ນ. ຂໍໃຫ້ທ່ານພໍ່ຈົ່ງຢ່າໄດ້ມອບກັນຫາໃຫ້ແກ່ພາມຜູ້ນີ້ເລີຍ. ນ້ອງຍັງບໍ່ຮູ້ຈັກຄວາມລຳບາກອີ່ຫຍັງ. ເມື່ອນ້ອງບໍ່ເຫັນແມ່ແລ້ວ ກໍຈະຮ້ອງໄຫ້ປານງົວນ້ອຍຫິວນົມທີ່ພັດພາກຈາກຝູງ, ບໍ່ເຫັນແມ່ກໍປານນັ້ນ. ຄວາມທຸກຍາກລຳບາກທັງຫຼາຍນີ້ ສົມຄວນແກ່ລູກຜູ້ຊາຍຈະໄດ້ຮັບ, ແຕ່ທຸກທີ່ລູກບໍ່ໄດ້ລາແມ່ນີ້ ມັນເປັນທຸກຍິ່ງກວ່າຖືກພາມຜູ້ຫຍາບຊ້າຂ້າຂ້ຽນຕີເສຍອີກ. ພະເວດສັນດອນຍັງເຮັດຕົວເສີຍເມີຍ, ບໍ່ມີທຸກມີຮ້ອນເຊັ່ນເດີມ. ເມື່ອສາລີເຫັນວ່າຈະບໍ່ສາມາດປ່ຽນໃຈພໍ່ໄດ້ແທ້ແລ້ວ, ຈຶ່ງໄດ້ເອີ່ຍຂຶ້ນມາອີກວ່າ, ດູກ່ອນທ່ານພໍ່, ຖ້າເປັນເຊັ່ນນັ້ນ, ຂໍໃຫ້ທ່ານຈົ່ງຊ່ວຍບອກແກ່ທ່ານແມ່ດ້ວຍ ວ່າພວກລູກໄປດີແລ້ວ, ຄວາມທຸກຄວາມໂສກທັງຫຼາຍຈະບໍ່ເກີດຂຶ້ນແກ່ລູກທັງສອງ. ຕຸກກະຕາຊ້າງ, ຕຸກກະຕາມ້າ ແລະ ຕຸກກະຕາງົວຄວາຍທີ່ເຄີຍເປັນຂອງຫຼິ້ນຂອງພວກລູກທັງສອງນັ້ນ, ຈົ່ງມອບໃຫ້ກັບທ່ານແມ່ ເພື່ອໃຫ້ບັນເທົາຄວາມທຸກໂສກຈາກການສູນເສຍແກ້ວຕາດວງໃຈດ້ວຍເຖີດ. ພະເວດສັນດອນໄດ້ແຕ່ຍິ້ມເພື່ອເປັນຄຳຕອບແກ່ລູກ. ທ່ານຍັງຄົງບໍ່ເວົ້າຫຍັງດັ່ງເດີມ. ທີ່ທ່ານບໍ່ເວົ້າບໍ່ວ່າຫຍັງ ກໍເພາະວ່າບໍ່ຕ້ອງການໃຫ້ຕົນເອງໃຈອ່ອນເກີດປ່ຽນໃຈ, ບໍ່ຢາກໃຫ້ລູກແກ່ພາມ ຫຼື ອາດເຖິງຂັ້ນເຂົ້າໄປທຳຮ້າຍພາມຄົນນັ້ນເສຍ ດ້ວຍການທີ່ບັງອາດມາຕີລູກຂອງທ່ານ. ເມື່ອສັ່ງລາແກ່ພໍ່ຮຽບຮ້ອຍແລ້ວ, ສາລີກໍກັບໄປຫາເຖົ້າພາມໃຫ້ມັດໄວ້ດັ່ງເດີມ. ເຖົ້າພາມຢ້ານສາລີຫຼຸດອີກ, ຈຶ່ງໄດ້ມັດແໜ້ນກວ່າເກົ່າ, ອັນໄດ້ສ້າງຄວາມເຈັບປວດໃຫ້ແກ່ສາລີເປັນອັນມາກ. ກ່ອນຈະອອກເດີນທາງ, ສາລີກໍໄດ້ໄປຊີມກັບນ້ອງວ່າ, ນັບຈາກນີ້ໄປ, ພວກເຮົາທັງສອງຈະບໍ່ມີພໍ່ມີແມ່ໄວ້ຄອຍຄຸ້ມຄອງປ້ອງກັນແລ້ວ, ໃຫ້ມຸ່ງໜ້າໄປເຖີດ ກັນຫາ, ພວກເຮົາທັງສອງຈະໄປຕາຍດ້ວຍກັນ. ພວກເຮົາຈະດີ້ນໃຫ້ຫຼຸດແລ້ວກໍໜີເຂົ້າປ່າໄປເສຍ, ຫາກິນ ແລະ ຫຼັບນອນຢູ່ໃນປ່າແຫ່ງນີ້. ແມ້ຈະລຳບາກ, ແຕ່ກໍຄົງຈະດີກວ່າການໄປເປັນທາດໃຫ້ແກ່ພາມເຖົ້າຜູ້ນີ້. ຕໍ່ມາພະເວດສັນດອນເມື່ອໄດ້ໃຫ້ທານເປັນທີ່ຮຽບຮ້ອຍແລ້ວ, ກໍໄດ້ເຂົ້າໄປນັ່ງໃນອາສົມ ເພາະຄິດເຖິງລູກທັງສອງ ແລະ ກໍພາງກ່າວອອກມາວ່າ, ວັນນີ້ລູກນ້ອຍທັງສອງຂອງເຮົາຄົງຈະຫິວເຂົ້າ ແລະ ຢາກນ້ຳເຕັມທີແລ້ວນໍ. ພວກເຂົາທັງສອງຈະຕ້ອງເດີນທາງໄກ, ເພ ພ້ອມກັບສຽງຮ້ອງໄຫ້ສະອຶກສະອື້ນ. ແລງວັນນີ້ ໃຜນໍຈະມອບອາຫານແກ່ພວກເຈົ້າ? ພວກເຈົ້າທັງສອງຈະຕ້ອງເມື່ອຍ, ອ່ອນແຮງ, ມີພື້ນຕີນທີ່ມີຮອຍຊ້ຳດຳບວມ. ພາມຜູ້ຫຍາບຊ້ານີ້ຈະກະທຳໂຫດຮ້າຍແກ່ພວກເຈົ້າຢ່າງໃດນໍ? ພາມຜູ້ນີ້ຊ່າງຮ້າຍກາດ, ບໍ່ລະອາຍຕໍ່ການຂ້ຽນຕີລູກຕໍ່ໜ້າເຮົາເລີຍ, ທີ່ເຮົາຍັງເບິ່ງເຫັນຢູ່, ເໝືອນດັ່ງມາລັກເອົາປາຢູ່ປາກລອບປາກໄຊເຊັ່ນນັ້ນ. ຖ້າເຮົາບໍ່ໄດ້ບຳເພັນທານບາລະມີຢູ່, ເຮົາຄົງຈະຖືທະນູດ້ວຍມືຊ້າຍ, ຖືດາບດ້ວຍມືຂວາ, ເພື່ອໄປຕາມເອົາລູກເຮົາກັບຄືນມາບັດດຽວນີ້. ໃນເວລານັ້ນເຫຼົ່າເທວະດາກໍທັນເຫັນເຫດການທຸກຢ່າງ. ການທານຄັ້ງນີ້ໃຫຍ່ຫຼວງຍິ່ງນັກ, ເຫັນທີວ່າຄົງຈະສຳເລັດໄດ້ຍາກ. ເພື່ອບໍ່ໃຫ້ການໃຫ້ທານເຫຼົ່ານັ້ນມີອຸປະສັກ, ພວກເຂົາຈຶ່ງໄດ້ຕົກລົງກັນວ່າຈະແປງກາຍເປັນສິງໂຕ, ເສືອໂຄ່ງ ແລະ ເສືອດາວ ເພື່ອໄປນອນຂວາງທາງໃນການກັບມາຂອງນາງມັດທີ, ຈົນກວ່າພາມຈະສາມາດພາສາລີ ແລະ ກັນຫາໜີພົ້ນເສຍກ່ອນ. ຝ່າຍນາງມັດທີກໍທັງຟ້າວທັງຟັ່ງ, ແຕ່ຍິ່ງຟ້າວເທົ່າໃດກໍຍິ່ງມີບັນຫາຫຼາຍເທົ່ານັ້ນ. ບຶດລະສຽມຫຼຸດ, ບຶດລະກະຕ່າຮົ່ວ, ບ່ອນເຄີຍມີເຜືອກມີມັນອັນມາກ, ວັນນີ້ກັບບໍ່ມີ, ເຮັດໃຫ້ນາງຕ້ອງອອກເດີນທາງໄປຊອກຫາໄກຂຶ້ນໄປອີກ. ເຖິງປານນັ້ນນາງກໍຍັງສາມາດຫາອາຫານໄດ້ຈົນເຕັມກະຕ່າກ່ອນທ່ຽງ. ພໍນາງເດີນທາງມາຮອດພູແຫ່ງໜຶ່ງ ທີ່ເປັນທາງເສັ້ນດຽວທີ່ຈະພານາງກັບອາສົມໄດ້ນັ້ນ, ກໍມີສັດຮ້າຍສາມໂຕມານອນຂວາງທາງຢູ່. ທຳມະດາແລ້ວສັດທັງສາມນີ້ເຫັນກັນແລ້ວຈະຕ້ອງຕໍ່ສູ້ກັນຢ່າງເອົາເປັນເອົາຕາຍ, ແຕ່ວັນນີ້ພວກມັນກັບມານອນຄົດຢູ່ນຳກັນຢ່າງສະຫງົບ. ນາງໄດ້ກາບໄຫວ້ເທວະດາທັງຫຼາຍເພື່ອມາຊ່ວຍໃຫ້ນາງລອດພົ້ນຈາກສັດຮ້າຍທັງສາມນັ້ນ ເພື່ອໃຫ້ກັບອາສົມໄດ້ຢ່າງປອດໄພ. ຕາເວັນກໍໃກ້ຈະຕົກແລ້ວ, ອາສົມກໍຍັງຢູ່ໄກ, ສັດຮ້າຍກໍຍັງຂວາງໜ້າ, ຈະກັບກໍບໍ່ໄດ້, ຈະໄປກໍບໍ່ເຖິງ. ປານນີ້ລູກ ແລະ ຜົວຄົງຈະຫິວຫຼາຍແລ້ວ. ອາຫານທີ່ມີພຽງເລັກນ້ອຍນັ້ນ ຄົງຈະບໍ່ພໍລ້ຽງຄົນທັງສາມໄດ້ຢ່າງແນ່ນອນ. ນາງໄດ້ແຕ່ວິງວອນເທວະດາທັງຫຼາຍ ຈົ່ງຊ່ວຍດົນບັນດານຈິດໃຈ ໃຫ້ສັດທັງສາມນີ້ຈົ່ງຫຼີກທາງແກ່ນາງດ້ວຍເຖີດ. ນາງມັດທີໄດ້ຂໍວິງວອນອອກມາວ່າ, ເຈົ້າສັດຮ້າຍທັງສາມເອີຍ, ທ່ານນັ້ນກໍເປັນເພື່ອນຂອງຂ້າພະເຈົ້າໂດຍທຳ. ຂ້າພະເຈົ້ານັ້ນອ້ອນວອນໃຫ້ພວກທ່ານຈົ່ງເຫັນໃຈຂ້າພະເຈົ້າດ້ວຍ. ຈົ່ງຊ່ວຍຫຼີກທາງໃຫ້ແກ່ຂ້າພະເຈົ້າດ້ວຍເຖີດ. ຂ້າພະເຈົ້າຄິດເຖິງລູກ ແລະ ຜົວເຕັມທີ່ແລ້ວ. ຂ້າພະເຈົ້າອ້ອນວອນແລ້ວ, ຂໍໃຫ້ພວກເຈົ້າຈົ່ງຫຼີກທາງໃຫ້ດ້ວຍເຖີດ. ບໍ່ວ່ານາງຈະອ້ອນວອນ ຫຼື ກາບໄຫວ້ພຽງໃດ, ສັດຮ້າຍທັງສາມກໍຍັງນັ່ງຍັງນອນຢູ່ເສີຍ, ບໍ່ຍອມຫຼີກທາງໄປທາງໃດ. ພວກມັນນອນຢູ່ຫັ້ນຈົນເຖິງຄ່ຳ, ແລ້ວຈຶ່ງໄດ້ແຍກຍ້າຍກັນໄປຄົນລະທິດລະທາງ, ແລ້ວກໍຫາຍໄປໃນຄວາມມືດ. ເມື່ອນາງມັດທີເຫັນທາງໂລ່ງແລ້ວ ກໍຟ້າວມຸ່ງໜ້າກັບອາສົມໂດຍໄວ. ພໍມາເຖິງແລ້ວ, ລູກ ແລະ ຜົວທີ່ເຄີຍອອກມາຕ້ອນຮັບ ເໝືອນດັ່ງເຄີຍເປັນມາ, ກໍບໍ່ໄດ້ອອກມາຕ້ອນຮັບຄືເກົ່າ. ບັນຍາກາດຊ່າງງຽບເຫງົາວັງເວງ. ນາງຟ້າວປຸງອາຫານໄວ້ໃສ່ທີ່ອັນສົມຄວນແລ້ວ ກໍເອີ້ນຫາລູກທັງສອງ, ແຕ່ເອີ້ນແນວໃດກໍບໍ່ມີສຽງຂານຕອບກັບມາ. ນາງຟ້າວໄປຊອກໃນສະຖານທີ່ຕ່າງໆ ທີ່ຄາດວ່າລູກໜ້າຈະໄປຫຼິ້ນຢູ່, ແຕ່ກໍບໍ່ພົບ. ນາງຈຶ່ງໄດ້ວົກວົນກັບມາຖາມພະເວດສັນດອນວ່າ ເຫັນລູກຫຼືບໍ່? ພະເວດສັນດອນກໍງຽບເສຍ, ເພາະຢ້ານວ່າຖ້າບອກຄວາມຈິງກັບນາງແລ້ວ, ນາງອາດຈະບຸກປ່າຜ່າດົງເພື່ອໄປຕາມຫາລູກກັບມາຢ່າງແນ່ແທ້. ນາງມັດທີເຫັນວ່າຜົວບໍ່ປາກ, ກໍມຸ່ງໜ້າໄປຊອກຫາລູກຕໍ່ອີກ. ຫຼາຍຄັ້ງຫຼາຍຄາວກໍຍັງບໍ່ພົບ. ນາງຈຶ່ງໄດ້ວົກວຽນກັບມາຖາມຫາລູກກັບພະເວດສັນດອນອີກ. ພະເວດສັນດອນຈຶ່ງໄດ້ອອກອຸບາຍເພື່ອບ່ຽງເບນຄວາມສົນໃຈຂອງນາງ ໂດຍການກ່າວຮ້າຍນາງວ່າ, ທີ່ປ່າດົງພົງໄພແຫ່ງນີ້ ບໍ່ໄດ້ມີແຕ່ໝາກໄມ້ ແລະ ຝູງສັດ, ວິທະຍາທອນກໍມີ, ຄົນທັນກໍມີ, ນາຍພານກໍມີ. ກັບບ້ານຄ່ຳມືດປານນີ້ ຄົງຈະມ່ວນຊື່ນເຮຮາມາແລ້ວແມ່ນບໍ່? ນາງມັດທີມາຖາມຫາຄວາມສະບາຍໃຈ, ແຕ່ກັບໄດ້ຄວາມທຸກໃຈກັບມາແທນ. ແຕ່ເພາະຄວາມຄິດເຖິງລູກ, ນາງຈຶ່ງບໍ່ໄດ້ຖົກຖຽງກັບພະເວດສັນດອນໃຫ້ເສຍເວລາ. ນາງຄິດເຖິງສັດຮ້າຍທັງສາມທີ່ນາງພົບພໍ້ແລ້ວ, ກໍນຶກວ່າຄົງຈະຕ້ອງເກີດອັນຕະລາຍແກ່ລູກຂອງຕົນຢ່າງບໍ່ຕ້ອງສົງໄສ. ເຖິງປານນັ້ນນາງກໍຍັງບໍ່ຫວັ່ນ, ຕັ້ງໃຈຊອກຫາລູກ, ພ້ອມກັບຮ້ອງໄຫ້ເຊັດນ້ຳຕາໄປພ້ອມ, ຈົນໝົດສະຕິໄປຕອນໃດກໍບໍ່ມີໃຜຮູ້. ເຊົ້າວັນຕໍ່ມາ, ພະເວດສັນດອນເຫັນເມຍນອນໝົດສະຕິຢູ່ທີ່ໜ້າອາສົມ, ກໍໄດ້ເຂົ້າໄປເອົານ້ຳພົມໜ້າ. ເມື່ອນາງມັດທີຕື່ນຂຶ້ນມາແລ້ວ, ຈຶ່ງໄດ້ບອກຄວາມຈິງແກ່ນາງວ່າ, ມັດທີເອີຍ, ມື້ວານນີ້ມີຄົນມາຂໍລູກທັງສອງໄປແລ້ວ. ເຈົ້າຈົ່ງວາງໃຈເຖີດ, ລູກຂອງພວກເຮົາບໍ່ໄດ້ມີອັນຕະລາຍ. ຫາກແມ້ເວລາຜ່ານໄປ, ພວກເຮົາກໍຈະໄດ້ພົບລູກທັງສອງເອງໃນວັນໃດວັນໜຶ່ງຂ້າງໜ້າ. ເມື່ອໄດ້ຍິນພະເວດສັນດອນກ່າວເຊັ່ນນັ້ນ, ນາງມັດທີກໍໂລ່ງໃຈຂຶ້ນມາ ທີ່ບໍ່ມີອັນຕະລາຍໃດໆເກີດຂຶ້ນແກ່ລູກຂອງຕົນ. ເມື່ອນາງເຫັນໃບໜ້າອັນແຈ່ມໃສໄຮ້ກັງວົນຂອງພະເວດສັນດອນແລ້ວ, ນາງກໍຕົກລົງໃຈ ຂໍອະນຸໂມທະນາບຸນໄປນຳ. ແລ້ວນາງກໍໄດ້ກ່າວອອກມາວ່າ, ທ່ານນັ້ນເປັນຜູ້ພໍໃຈໃນການໃຫ້ທານຢ່າງແທ້ຈິງ. ຂ້າພະເຈົ້າຂໍອະນຸໂມທະນາຮ່ວມບຸນກັບທ່ານດ້ວຍເຖີດ. ພໍນາງກ່າວຈົບແລ້ວກໍເກີດສຽງຟ້າຮ້ອງຟ້າຜ່າຂຶ້ນມາ. ນັ້ນເປັນສັນຍານວ່າພວກເຫຼົ່າເທວະດາທັງຫຼາຍທີ່ເຝົ້າເບິ່ງເຫດການຢູ່ນີ້ ກໍໄດ້ຮ່ວມອະນຸໂມທະນາບຸນນຳ. ໃນເວລາຕໍ່ມາ, ລືສີທັງຫຼາຍທີ່ຈຳສິນພາວະນາຢູ່ໃນເຂດນັ້ນ ກໍໄດ້ຊາບຂ່າວເລື່ອງພະເວດສັນດອນໄດ້ໃຫ້ທານລູກທັງສອງຂອງຕົນ ຈາກສຽງຟ້າຮ້ອງຟ້າຜ່ານັ້ນ. ພວກລືສີທັງຫຼາຍທີ່ຍັງບຳເພັນພຽນບໍ່ເຖິງຂັ້ນ, ຍັງມີຄວາມຢາກໃນກາມາລົມຢູ່, ກໍຄິດຢາກໄດ້ນາງມັດທີມາເປັນເມຍແກ່ຕົນ. ພວກເຂົາເຄີຍໄດ້ຍິນຂ່າວລືວ່າ ນາງມັດທີຜູ້ນີ້ມີຄວາມງາມເປັນເລີດດຸດັ່ງນາງຟ້າ. ດັ່ງນັ້ນພວກເຂົາຈຶ່ງຄິດຈະໄປຂໍເອົານາງມັດທີມາເປັນເມຍຂອງຕົນເສຍ. ອົງອິນທີ່ສະຫວັນຊັ້ນດາວະດຶງກໍສາມາດຮັບຮູ້ເຫດການທັງໝົດໄດ້ເໝືອນກັນ. ທ່ານຈຶ່ງໄດ້ແປງກາຍເປັນພາມເຖົ້າຜູ້ໜຶ່ງ ລົງມາທີ່ເຂົາວົງກົດແຫ່ງນັ້ນ. ທ່ານໄດ້ເນລະມິດຕົ້ນມັກກະລີຜົນຂຶ້ນມາຕົ້ນໜຶ່ງ ທີ່ທາງເຂົ້າເຂົາວົງກົດ ທີ່ເປັນເສັ້ນທາງເສັ້ນດຽວໃນການເດີນທາງໄປຫາພະເວດສັນດອນນັ້ນ. ມັກກະລີຜົນຕົ້ນນີ້ອອກໝາກອອກຜົນມາເປັນຮູບສາວງາມ ທີ່ບໍ່ມີເຄື່ອງນຸ່ງຫົ່ມ. ທ່ານໄດ້ເນລະມິດໄວ້ເພື່ອໃຫ້ພວກພະລືສີເຫຼົ່ານັ້ນໄດ້ມາເສບກາມກັບມັກກະລີຜົນພວກນີ້ ແລ້ວກໍໃຫ້ລືມເລື່ອງນາງມັດທີໄປເສຍ. ຈາກນັ້ນພາມເຖົ້າທີ່ເປັນຮ່າງຈຳແລງຂອງອົງອິນ ກໍໄດ້ເດີນທາງໄປຫາພະເວດສັນດອນ ເພື່ອລັກຂໍນາງມັດທີຕັດໜ້າພວກລືສີທັງຫຼາຍ. ເມື່ອມາເຖິງກໍກ່າວທັກທາຍສະບາຍດີຕາມເຫັນສົມຄວນແລ້ວ, ພາມເຖົ້າກໍເອີ່ຍຂຶ້ນວ່າ, ຂ້າແດ່ສົມມຸດເທບ, ທີ່ຂ້າພະເຈົ້າມາວັນນີ້ ມີເຈດຕະນາຈະມາຂໍນາງມັດທີໄປໄວ້ໃຊ້ສອຍເປັນນາງຮັບໃຊ້. ທ່ານຈະມີຄວາມຂັດຂ້ອງໝອງໃຈຫຍັງຫຼືບໍ່? ເມື່ອພະເວດສັນດອນໄດ້ຍິນພາມເຖົ້າກ່າວເຊັ່ນນັ້ນ, ກໍໄດ້ກ່າວອອກມາວ່າ, ດູກ່ອນທ່ານພາມ, ເຮົານັ້ນຫາກໍໃຫ້ລູກທັງສອງຂອງເຮົາແກ່ພາມຜູ້ໜຶ່ງໄປມື້ວານນີ້. ຖ້າຫາກວັນນີ້ທ່ານມາຂໍນາງມັດທີທີ່ເປັນເມຍຂອງຂ້າພະເຈົ້າອີກຈັກຄົນ, ເຮົາກໍເຕັມໃຈມອບໃຫ້. ເມື່ອພາມເຖົ້າໄດ້ຍິນເຊັ່ນນັ້ນ ກໍຫັນໄປຫານາງມັດທີ ແລ້ວກ່າວຂຶ້ນວ່າ, ມັດທີເອີຍ, ເຈົ້າເດ ພໍໃຈທີ່ໄດ້ເປັນຂອງທານໃຫ້ແກ່ພະເວດສັນດອນແລ້ວຫຼື? ເມື່ອໄດ້ຍິນແລ້ວ ນາງມັດທີກໍໄດ້ເວົ້າຂຶ້ນວ່າ, ຂ້າພະເຈົ້ານັ້ນໄດ້ຝາກຕົວເປັນບາດຈະບໍລິກັນນິກາແກ່ພະເວດສັນດອນມາຕັ້ງແຕ່ໄວລຸ້ນສາວ. ແມ້ວ່າທ່ານຈະເອົາຂ້າພະເຈົ້າໄປຂາຍ ຫຼື ໄປຂ້າຖິ້ມ, ຕົວຂ້າພະເຈົ້າກໍລ້ວນແລ້ວແຕ່ຍິນດີບໍ່ຂັດຂ້ອງ. ຖ້າເປັນເຊັ່ນນັ້ນ, ນັບຈາກລົມຫາຍໃຈບັດນີ້ເປັນຕົ້ນໄປ, ນາງມັດທີຜູ້ນີ້ໄດ້ເປັນທາດຂອງຂ້າພະເຈົ້າແລ້ວ. ທຸກຄົນເຂົ້າໃຈຕົງກັນແມ່ນບໍ່? ແລ້ວທັງສອງຄົນກໍຕອບພ້ອມກັນວ່າ, ແມ່ນແລ້ວ. ເມື່ອອົງອິນໄດ້ນາງມັດທີມາແລ້ວ ກໍໄດ້ຝາກໄປ ພະເວດສັນດອນໄວ້. ທ່ານໄດ້ກ່າວວ່າ, ນາງຜູ້ນີ້ ທ່ານໄດ້ມອບໃຫ້ແກ່ຂ້າພະເຈົ້າແລ້ວ, ຂ້າພະເຈົ້າກໍຢາກຈະຝາກນາງໄວ້ກັບທ່ານເສຍກ່ອນ. ຂອງສິ່ງໃດທີ່ທ່ານໄດ້ມອບໃຫ້ຜູ້ໃດຜູ້ໜຶ່ງແລ້ວ, ທ່ານຈະບໍ່ສາມາດມອບໃຫ້ຜູ້ອື່ນໄດ້ອີກ. ທ່ານເຂົ້າໃຈຕາມນີ້ຫຼືບໍ່? ພະເວດສັນດອນກໍໄດ້ຕອບອອກມາວ່າ, ຂ້າພະເຈົ້າຍ່ອມເຂົ້າໃຈ. ຫຼັງຈາກນັ້ນພາມເຖົ້າກໍຄ່ອຍໆແປງກາຍເປັນອົງອິນ, ແລ້ວກໍບອກຄວາມຈິງແກ່ພະເວດສັນດອນໄປວ່າ, ນາງຜູ້ນີ້ເໝາະຈະເປັນຄູ່ບາລະມີຂອງທ່ານເທົ່ານັ້ນ. ທ່ານຈະມອບໃຫ້ເປັນຄູ່ບາລະມີຂອງຄົນອື່ນ, ເຫັນວ່າບໍ່ສົມຄວນ. ຂ້າພະເຈົ້າເປັນທ້າວສັກກະເທວະລາດ. ຂ້າພະເຈົ້າມາທີ່ນີ້ເພື່ອປົກປ້ອງນາງມັດທີໃຫ້ປອດໄພຈາກຜູ້ປະສົງຮ້າຍ. ຂ້າພະເຈົ້າຍິນດີຈະມອບພອນແປດປະການໃຫ້ແກ່ທ່ານ. ຂໍໃຫ້ທ່ານຈົ່ງເລືອກເອົາເຖີດ. ເມື່ອພະເວດສັນດອນໄດ້ຍິນອົງອິນກ່າວເຊັ່ນນັ້ນ, ກໍໄດ້ກ່າວຂໍພອນອອກໄປວ່າ, ຂ້າແດ່ທ້າວສັກກະເທວະລາດ, ຫາກທ່ານສາມາດປະທານພອນໃຫ້ຂ້າພະເຈົ້າໄດ້ດັ່ງທີ່ປາດຖະໜາແລ້ວ, ຂ້າພະເຈົ້າກໍຈະຂໍພອນດັ່ງຕໍ່ໄປນີ້. ໜຶ່ງ, ຂໍໃຫ້ປະຊາຊົນຈົ່ງຫາຍໂກດເຄືອງແກ່ຂ້າພະເຈົ້າ, ແລ້ວມາຮັບຂ້າພະເຈົ້າເຂົ້າໄປໃນເມືອງດັ່ງເດີມ. ສອງ, ຂໍໃຫ້ຂ້າພະເຈົ້າມີປັນຍາໃນການປົດປ່ອຍຜູ້ຕ້ອງໂທດປະຫານທຸກຄົນ. ສາມ, ຂໍໃຫ້ປະຊາຊົນທັງປວງເພິ່ງພາອາໄສຂ້າພະເຈົ້າເພື່ອລ້ຽງຊີວິດ. ສີ່, ຂໍໃຫ້ຂ້າພະເຈົ້າຮັກນາງມັດທີພຽງຜູ້ດຽວ, ຢ່າໄດ້ມີໃຈກ່ຽວຂ້ອງກັບນາງຄົນອື່ນ. ຫ້າ, ຂໍໃຫ້ບຸດ ແລະ ທິດາທີ່ໄດ້ພັດພາກໄປນັ້ນ ໄດ້ກັບມາຢູ່ຮ່ວມກັນກັບພວກຂ້າພະເຈົ້າ. ຫົກ, ທັນທີທີ່ຂ້າພະເຈົ້າໄດ້ຂຶ້ນຄອງລາດແລ້ວ, ໃນແຈ້ງວັນຕໍ່ໄປ ກໍຈົ່ງໃຫ້ມີອາຫານໄວ້ໃຫ້ທານຢ່າງພຽງພໍ. ເຈັດ, ຂອງທີ່ຂ້າພະເຈົ້າກຳລັງທານຢູ່ນັ້ນ ຈົ່ງຢ່າໄດ້ໝົດ ໃນຂະນະທີ່ຂ້າພະເຈົ້າກຳລັງໃຫ້ທານຢູ່. ແລະ ແປດ, ຕາຍຈາກໂລກມະນຸດນີ້ແລ້ວ ຂໍໃຫ້ຂ້າພະເຈົ້າໄດ້ໄປເກີດທີ່ສະຫວັນຊັ້ນຟ້າ. ເມື່ອໄດ້ຟັງພອນທັງແປດຂໍ້ແລ້ວ, ທ້າວສັກກະເທວະລາດກໍໄດ້ເອີ່ຍຂຶ້ນມາວ່າ, ຂໍໃຫ້ທ່ານຈົ່ງອົດທົນ, ພອນຂອງທ່ານຈະປາກົດຜົນເປັນຈິງໃນອີກບໍ່ດົນ. ເວົ້າແລ້ວສັກກະເທວະລາດກໍຫາຍຕົວໄປ. ພາຍຫຼັງທີ່ທ້າວສັກກະເທວະລາດໄດ້ຮັບຄຳຂໍພອນຂອງພະເວດສັນດອນແລ້ວ, ກໍມຸ່ງໜ້າໄປທີ່ເມືອງກະລິງຄະລາດ, ໄປດົນບັນດານຈິດໃຈເຮັດໃຫ້ພະເຈົ້າກະລິງຄະລາດສຳນຶກຜິດ ທີ່ໄປຂໍຊ້າງຂອງເມືອງສີພິລາດມາ, ຈົນເຮັດໃຫ້ພະເວດສັນດອນຖືກຂັບໄລ່. ເມື່ອເປັນເຊັ່ນນັ້ນ, ພະເຈົ້າເມືອງກະລິງຄະລາດຈຶ່ງຮູ້ສຶກຜິດຂຶ້ນມາທັນທີທັນໃດ. ແລ້ວທ່ານກໍຄິດໃນໃຈວ່າ, ໂອ້, ແຕ່ຖ້າຈະສົ່ງຊ້າງຄືນ, ຫາກເກີດໄພແຫ້ງແລ້ງຂຶ້ນມາອີກ, ກໍຈະບໍ່ມີຊ້າງດົນບັນດານຝົນໃຫ້. ທ່ານຄິດແລ້ວຄິດອີກ, ຈົນໄດ້ຂໍ້ແກ້ທີ່ຕົງໃຈວ່າ, ທ່ານຈະສົ່ງທູດໄປທີ່ເມືອງສີພິລາດ ເພື່ອຂໍສົ່ງຊ້າງທີ່ທ່ານຂໍມານັ້ນຄືນໃຫ້ແກ່ຊາວເມືອງສີພິລາດ, ໂດຍມີເງື່ອນໄຂວ່າ, ຖ້າຫາກບ້ານເມືອງຂອງທ່ານເກີດໄພແຫ້ງແລ້ງອີກ, ທ່ານຈະຕ້ອງສາມາດຂໍຢືມຊ້າງມາດົນບັນດານຄວາມອຸດົມສົມບູນແກ່ບ້ານເມືອງຂອງທ່ານໄດ້ທຸກເມື່ອ, ແລະ ການຢືມແຕ່ລະຄັ້ງຈະສົ່ງຄືນໃຫ້ ກໍຕໍ່ເມື່ອບ້ານເມືອງຂອງທ່ານກັບເຂົ້າສູ່ພາວະປົກກະຕິແລ້ວເທົ່ານັ້ນ. ຖ້າຫາກເມືອງສີພິລາດບໍ່ຍອມຮັບເງື່ອນໄຂດັ່ງກ່າວ, ທ່ານກໍຈະບໍ່ສົ່ງຊ້າງ, ຖ້າຫາກຍອມຮັບກໍຈະສົ່ງຊ້າງຄືນໃຫ້. ເມື່ອຄິດໄດ້ເຊັ່ນນັ້ນແລ້ວ, ເຈົ້າເມືອງກະລິງຄະລາດກໍໄດ້ແຕ່ງຕັ້ງຄະນະລາຊະທູດຂຶ້ນມາ ເພື່ອໄປເຈລະຈາເລື່ອງຂໍສົ່ງຊ້າງຄືນທີ່ເມືອງສີພິລາດ. ຂ່າວພະເຈົ້າກະລິງຄະລາດຈະສົ່ງຊ້າງເຜືອກປັດໄຈນາເຄນຄືນແກ່ເມືອງສີພິລາດນັ້ນ ໄດ້ແຜ່ອອກໄປທົ່ວສາລະພັດຖິ່ນໂດຍໄວ. ຄະນະລາຊະທູດຂອງເມືອງກະລິງຄະລາດໄດ້ບອກແກ່ຊາວເມືອງສີພິລາດວ່າ ພວກເຂົາພຽງແຕ່ຕ້ອງການຢືມຊ້າງໄປໃຊ້ງານເທົ່ານັ້ນ, ບໍ່ໄດ້ມີເຈດຕະນາຢາກໄດ້ຄອບຄອງແຕ່ຢ່າງໃດເລີຍ. ແລ້ວທ່ານລາຊະທູດກໍໄດ້ກ່າວຕໍ່ອາມາດໃຫຍ່ແຫ່ງເມືອງສີພິລາດວ່າ, ການທີ່ພວກເຮົາມາຂໍຊ້າງຈາກພະເວດສັນດອນນັ້ນ ກໍພຽງແຕ່ຢາກຢັ້ງເບິ່ງຄວາມມີເມດຕາອາລີຂອງພະເວດສັນດອນກໍເທົ່ານັ້ນ. ເພື່ອພິສູດຄວາມຈິງໃຈດັ່ງກ່າວນີ້, ຂ້າພະເຈົ້າຈະກັບມາອີກຄັ້ງ ເພື່ອຈະເອົາຊ້າງມາສົ່ງໃຫ້ເມືອງສີພິລາດ ພາຍໃນວັນຖ້ວນທີເຈັດ. ຂໍໃຫ້ພວກທ່ານຈົ່ງຄອຍເຝົ້າດູເອົາເຖີດ. ເມື່ອເຈລະຈາແລ້ວ, ຄະນະລາຊະທູດກໍກັບເມືອເມືອງ. ພໍຄົບວັນຖ້ວນເຈັດແລ້ວ, ຄະນະທູດຂອງເມືອງກະລິງຄະລາດກໍໄດ້ເອົາຊ້າງເຜືອກປັດໄຈນາເຄນມາສົ່ງຄືນຕາມທີ່ກ່າວໄວ້ແທ້, ເຮັດໃຫ້ຄວາມໂກດແຄ້ນໃນໃຈຂອງຊາວເມືອງທີ່ມີຕໍ່ພະເວດສັນດອນນັ້ນເບົາບາງລົງເປັນອັນມາກ. ລູກທັງສອງເມື່ອຈາກພໍ່ແມ່ແລ້ວກໍຄິດແຕ່ຈະຫາທາງໜີ. ພາມສຸສະກາດຈຶ່ງໄດ້ມັດທັງສອງໄວ້ຕະຫຼອດເວລາ. ເມື່ອໄປຮອດຕົ້ນໄມ້ຕົ້ນໃດ, ຄ່ຳບ່ອນໃດກໍມັດພວກເຂົາໄວ້ທີ່ຕົ້ນນັ້ນ, ແລ້ວຕົນເອງກໍປີນຂຶ້ນໄປນອນຢູ່ເທິງພຸ້ນ. ເຮັດໃຫ້ເທວະດາຮັກສາປ່າໄມ້ນັ້ນມີຄວາມເມດຕາສົງສານ, ຈຶ່ງໄດ້ອອກມາປົກປ້ອງຄຸ້ມຄອງເດັກທັງສອງໃນທຸກໆຄືນ. ເມື່ອຫຼາຍມື້ຫຼາຍວັນຜ່ານໄປ, ພາມສຸສະກະເຫັນທ່າບໍ່ດີ, ພາງຄິດໃນໃຈວ່າ ຖ້າຫາກເດັກພວກນີ້ແລ່ນໜີເຂົ້າປ່າ, ບໍ່ກັບໄປຫາພໍ່ຫາແມ່ແລ້ວ, ເຮົາຈະໄລ່ຕາມພວກເຂົາໄດ້ຈັ່ງໃດກັນ? ເຄືອເຂົາທີ່ເຮົາມັດນັ້ນ ແມ້ຈະແໜ້ນໜາພຽງໃດ, ມັນກໍຄົງຈະສາມາດຄາດອອກມາໄດ້. ເຫັນທີວ່າເຮົາຈະຕ້ອງອອກອຸບາຍເພື່ອດຶງດູດຈິດໃຈຂອງເດັກທັງສອງຄົນນີ້ໃຫ້ມາຢູ່ກັບເຮົາຈະດີກວ່າ. ເມື່ອຄິດໄດ້ເຊັ່ນນັ້ນແລ້ວ, ພາມເຖົ້າກໍເອີ່ຍຖາມອອກມາດ້ວຍນ້ຳສຽງທີ່ເປັນຫ່ວງວ່າ, ລູກເອີຍ, ພວກເຈົ້າຢ້ານຂ້ອຍຫຼື? ແລ້ວພວກເຂົາທັງສອງກໍຕອບອອກມາວ່າ, ພວກຂ້າພະເຈົ້າຕ້ອງເດີນທາງຮ່ວມກັບເຖົ້າປີສາດເຊັ່ນທ່ານ, ຍ່ອມຕ້ອງຢ້ານເປັນທຳມະດາ. ບໍ່ຕ້ອງຢ້ານດອກ, ຂ້າພະເຈົ້າຈະພາພວກເຈົ້າໄປຫາພະເຈົ້າສັນໄຊແຫ່ງເມືອງສີພິລາດ, ເພື່ອວ່າພວກເຈົ້າຈະໄດ້ໄປອ້ອນວອນໃຫ້ພະເຈົ້າສັນໄຊມາຮັບເອົາພໍ່ ແລະ ແມ່ຂອງພວກເຈົ້າ. ຖ້າຈະພາພວກຂ້າພະເຈົ້າໄປຫາພະເຈົ້າສັນໄຊແທ້ແລ້ວ, ເປັນຫຍັງທ່ານຕ້ອງຕີ, ຕ້ອງລາກ, ຕ້ອງມັດພວກເຮົາດ້ວຍ? ຂ້າພະເຈົ້າພຽງຕ້ອງການຢ່າງເບິ່ງຄວາມເລິກຕື້ນຂອງຈິດໃຈພະເວດສັນດອນຜູ້ເປັນພໍ່ຂອງພວກເຈົ້າກໍເທົ່ານັ້ນດອກ. ຢ່າສົງໄສເລີຍ. ຕອນນີ້ຫຼັບຕາພໍ່ເຈົ້າແລ້ວ, ໃຫ້ຟ້າວມາຫາຂ້າພະເຈົ້າກ່ອນເຖີດ, ດຽວຂ້າພະເຈົ້າຈະແກ້ມັດໃຫ້. ວ່າແລ້ວພາມສຸສະກະກໍແກ້ມັດໃຫ້ເດັກທັງສອງ. ນີ້ທ່ານພາມ, ພວກຂ້າພະເຈົ້າຂໍກັບໄປລາແມ່ກ່ອນຈະໄດ້ບໍ່? ບໍ່ໄດ້ເດັດຂາດ. ຖ້າແມ່ເຈົ້າບໍ່ຍອມປ່ອຍເຈົ້າກັບມາແລ້ວ, ຈະໃຫ້ຂ້າພະເຈົ້າເອົາຜູ້ໃດໄປອ້ອນວອນພະເຈົ້າສັນໄຊລະ? ຖ້າຫາກພວກເຈົ້າຕ້ອງການຊ່ວຍເຫຼືອພໍ່ແມ່ຂອງເຈົ້າແທ້ໆແລ້ວ, ຈະຕ້ອງຕັ້ງໃຈເດີນທາງໄປເມືອງສີພິລາດເທົ່ານັ້ນ. ເມື່ອໄດ້ຍິນແນວນັ້ນ, ເດັກທັງສອງກໍໝົດຄວາມສົງໄສຕໍ່ພາມສຸສະກະຈົນໝົດສິ້ນ, ແລ້ວກໍກາຍເປັນຜູ້ວ່ານອນສອນງ່າຍຂຶ້ນມາທັນທີ. ເມື່ອພາມສຸສະກະເຫັນວ່າເດັກທັງສອງເກີດເຊື່ອໝັ້ນຕົນເອງແລ້ວ, ກໍທຳທ່າເຮັດເປັນຫ່ວງເປັນໃຍພວກເຂົາດັ່ງລູກຂອງຕົນກໍບໍ່ປານ. ພວກເຂົາເດີນທາງແບບບໍ່ຟ້າວບໍ່ຟັ່ງ, ເມື່ອຍກໍພັກ, ຄ່ຳກໍນອນ. ຈົນວັນທີສີ່ ພວກເຂົາທັງສາມກໍໄດ້ມາພົບກັບນາຍພານເຈຕະບຸດ. ນາຍພານເຈຕະບຸດເຫັນເດັກທັງສອງກໍຮູ້ທັນທີວ່າ ພາມສຸສະກະຄົນນີ້ຄົງຈະໄປຂໍເອົາມາເປັນທາດຢ່າງແນ່ແທ້, ຈຶ່ງໄດ້ຖືດາບຍ່າງເຂົ້າມາຫວັງຈະຟັນຄໍພາມເຖົ້າໃຫ້ຂາດຕົກໄປເສຍ. ພາມເຖົ້າເຫັນເຊັ່ນນັ້ນຈຶ່ງຟ້າວເອີ່ຍຂຶ້ນມາວ່າ, ດູກ່ອນເຈຕະບຸດພານ, ເດັກທັງສອງນີ້ຈະຕິດຕາມເຮົາກັບມືເມືອງສີພິລາດ ເພື່ອໄປອ້ອນວອນພະເຈົ້າສັນໄຊ ໃຫ້ມາເຊີນພະເວດສັນດອນກັບບ້ານກັບເມືອງ. ຫາກທ່ານຂ້າຂ້າພະເຈົ້າເສຍແລ້ວ, ເດັກທັງສອງນີ້ຈະຕ້ອງເດີນທາງກັບໄປຫາພໍ່ກັບແມ່ຢ່າງແນ່ນອນ, ແລ້ວພວກເຂົາຈະຕ້ອງທົນທຸກຢູ່ປ່າ ແທນການເສບສຸກຢູ່ໃນວັງ. ທ່ານພໍໃຈໃຫ້ເປັນເຊັ່ນນັ້ນຫຼື? ຕໍ່ຄຳກ່າວຂອງສຸສະກະເຮັດໃຫ້ພາມເຈດຕະບຸດໃຈເຢັນລົງ, ຈຶ່ງຫັນໄປຖາມເດັກທັງສອງວ່າເປັນຄວາມຈິງຫຼືບໍ່. ພວກເຂົາທັງສອງກໍຕອບວ່າເປັນຄວາມຈິງ. ຕະຫຼອດ 4 ວັນທີ່ຜ່ານມາ, ເຖົ້າພາມຜູ້ນີ້ໄດ້ເບິ່ງແຍງເປັນຢ່າງດີ. ພາມເຈດຕະບຸດຮູ້ສຶກລະອາຍໃຈ, ຈຶ່ງກ່າວອອກມາວ່າ, ທ່ານພາມເອີຍ, ຈົ່ງຍົກໂທດໃຫ້ຂ້າພະເຈົ້າດ້ວຍເຖີດ. ຂ້າພະເຈົ້າເກືອບຈະຂ້າຄົນດີເສຍແລ້ວ. ໃຫ້ພວກທ່ານຈົ່ງຮັບເອົາຊີ້ນ ແລະ ນ້ຳເຜິ້ງກັບຂ້າພະເຈົ້າ ຕິດຕົວໄວ້ເພື່ອເປັນສະບຽງອາຫານໃນການເດີນທາງດ້ວຍເຖີດ. ເວົ້າແລ້ວພາມເຈດຕະບຸດກໍໄດ້ເອົານ້ຳເຜິ້ງ ແລະ ຊີ້ນທີ່ປີ້ງສຸກແລ້ວມາມອບແກ່ຄົນທັງສາມ. ແລ້ວພວກເຂົາທັງສາມກໍເດີນທາງໄປດ້ວຍກັນ ຈົນໄປເຖິງທາງສາມແຍກ. ແຍກທີໜຶ່ງເປັນທາງທີ່ພວກເຂົາເດີນທາງມາ, ແຍກທີສອງເປັນທາງໄປເມືອງສີພິລາດ, ສ່ວນແຍກທີສາມເປັນທາງໄປເມືອງກະລິງຄະລາດ. ນະທີ່ແຫ່ງນີ້ພາມເຖົ້າສຸສະກະຕ້ອງຄິດໜັກ ວ່າຈະຈັດການກັບເດັກສອງຄົນນີ້ຢ່າງໃດດີ. ຕະຫຼອດເວລາ 10 ກວ່າວັນທີ່ເດີນທາງມາດ້ວຍກັນນີ້, ພາມສຸສະກະກໍເກີດມີຄວາມຮັກຄວາມເມດຕາແກ່ເດັກທັງສອງດັ່ງລູກ. ຖ້າຈະສົ່ງເດັກທັງສອງນີ້ກັບບ້ານ, ເມຍອັນເປັນທີ່ຮັກກໍຈະໜີຈາກ. ແຕ່ຖ້າຈະເອົາເດັກສອງຄົນນີ້ໄປເປັນທາດຂອງຕົນເອງ, ກໍຮູ້ສຶກສົງສານເພາະຮັກດັ່ງລູກແລ້ວ. ເມື່ອຄິດທົບທວນຢູ່ນານ, ພາມສຸສະກະຈຶ່ງໄດ້ເອີ່ຍກັບພວກເຂົາທັງສອງວ່າ, ພວກເຈົ້າ, ແຍກທາງຂວາມືນີ້ຈະພາພວກເຮົາໄປເມືອງສີພິລາດ, ຄົງຈະໃຊ້ເວລາເດີນທາງອີກປະມານ 2-3 ວັນກໍຄົງຈະເຖິງ. ເມື່ອໄດ້ຍິນພາມເຖົ້າກ່າວອອກມາ, ສາລີນັ້ນເປັນຜູ້ມີປັນຍາຈຶ່ງໄດ້ເອີ່ຍຖາມຄືນໄປວ່າ, ທ່ານບອກທາງແກ່ພວກເຮົາເຮັດຫຍັງ? ທ່ານຈະປ່ອຍໃຫ້ພວກເຮົາເດີນທາງກັນເອງຫຼື? ບໍ່ແມ່ນດອກ ລູກຮັກເອີຍ. ຂ້າພະເຈົ້າຈະໄປສົ່ງເຈົ້າຈົນເຖິງມືພະເຈົ້າສັນໄຊຢ່າງແນ່ນອນ. ແຕ່ພໍ່ຂໍຮ້ອງເຈົ້າຈັກສອງຢ່າງຈະໄດ້ຫຼືບໍ່? ຢ່າວ່າແຕ່ສອງຢ່າງເລີຍ, ຖ້າຫາກຂ້າພະເຈົ້າສາມາດຊ່ວຍໄດ້ 10 ຢ່າງ, ຂ້າພະເຈົ້າກໍຈະຊ່ວຍ. ພາມສຸສະກະຈຶ່ງໄດ້ເອີ່ຍຕໍ່ໄປວ່າ, ເອົາລະ, ຕັ້ງໃຈຟັງໃຫ້ດີ. ຂໍ້ໜຶ່ງນັ້ນ, ເຈົ້າຈົ່ງຢ່າໃຫ້ເກີດໂທດແກ່ຂ້າພະເຈົ້າເລີຍ, ບໍ່ວ່າຈະເປັນໂທດໜັກຫຼືໂທດເບົາ. ຂໍ້ທີສອງ, ເຈົ້າຈົ່ງມອບນາງທາດແກ່ຂ້າພະເຈົ້າຜູ້ໜຶ່ງ, ຂ້າພະເຈົ້າຈະເອົາໄປມອບແກ່ນາງຜູ້ເປັນເມຍ. ສອງຂໍ້ນີ້ເຈົ້າຊ່ວຍໄດ້ຫຼືບໍ່? ແລ້ວກັນຫາກໍຕອບທັນທີວ່າ, ພວກຂ້າພະເຈົ້າຍ່ອມຊ່ວຍໄດ້ແນ່ນອນ. ເອົາລະ, ພວກເຮົາອອກເດີນທາງກັນເທາະ. ວ່າແລ້ວພວກເຂົາກໍອອກເດີນທາງດ້ວຍກັນຈົນໄປເຖິງເມືອງສີພິລາດ. ເມື່ອໄປເຖິງເມືອງສີພິລາດແລ້ວ, ພາມສຸສະກະກໍໄດ້ພາເດັກທັງສອງໄປແຈ້ງແກ່ທະຫານທີ່ອາລັກຂາປະຕູເມືອງ. ເມື່ອຊາບຄວາມແລ້ວກໍໄປແຈ້ງຍັງເສນາອາມາດຜູ້ໃຫຍ່, ແລ້ວກໍໄດ້ເຊີນທັງສາມຄົນໄປນັ່ງລໍຖ້ານະທີ່ອັນສົມຄວນ. ແລ້ວເສນາອາມາດກໍໄປລາຍງານຂໍ້ຄວາມແກ່ພະເຈົ້າສັນໄຊໃນທັນທີ. ເມື່ອພະເຈົ້າສັນໄຊຮັບຊາບວ່າຫຼານທັງສອງຂອງຕົນໄດ້ເດີນທາງມາຫາເຖິງເມືອງເຊັ່ນນີ້, ກໍເກີດມີຄວາມປື້ມປີຕິຍິນດີຢ່າງຍິ່ງ, ແລ້ວກໍຟ້າວໄປຫາໂດຍທັນທີ, ຍ່າງໄປນຳ, ແລ່ນໄປນຳຈົນເຖິງທີ່. ຫຼານທັງສອງເມື່ອເຫັນພະເຈົ້າສັນໄຊແລ້ວກໍແລ່ນໄປກອດ ດັ່ງທີ່ເຄີຍເປັນ, ແລ້ວກໍລາຍງານເຫດການ ແລະ ເລື່ອງລາວຕ່າງໆ ຕອນໄປຢູ່ໃນປ່າແກ່ພະເຈົ້າສັນໄຊຟັງທັງໝົດ. ພ້ອມກັນນັ້ນກໍໄດ້ກ່າວເຖິງຄວາມດີຂອງພາມເຖົ້າສຸສະກະ ທີ່ໄດ້ໃຫ້ການຊ່ວຍເຫຼືອພວກເຂົາຕະຫຼອດການເດີນທາງ, ໂດຍບໍ່ໄດ້ກ່າວໂທດແກ່ພາມເຖົ້າແມ້ແຕ່ໜ້ອຍດຽວເລີຍ. ພະເຈົ້າສັນໄຊພໍໃຈຫຼາຍຈຶ່ງໄດ້ຕອບແທນພາມສຸສະກະເປັນອັນມາກ, ທັງຊັບສິນ, ສິ່ງຂອງ ແລະ ຂ້າທາດຢ່າງຫຼວງຫຼາຍ. ພ້ອມກັບແຕ່ງຕັ້ງໃຫ້ເປັນມະຫາເສດຖີປະຈຳເມືອງ, ມີທີ່ນາໃຫ້ຄົນເຊົ່າເປັນອັນມາກ. ພາມເຖົ້າສຸສະກະເມື່ອໄດ້ເສບສຸກແລ້ວກໍຄິດເຖິງອາມິຕາຕາ ເມຍຮັກຂອງຕົນ, ຈຶ່ງໄດ້ສັ່ງໃຫ້ທາດຜູ້ໜຶ່ງໄປເຊີນອາມິຕາຕາ ພ້ອມກັບພໍ່ ແລະ ແມ່ຂອງນາງ ໃຫ້ມາອາໄສຢູ່ທີ່ເມືອງສີພິລາດດ້ວຍກັນ. ເມື່ອພາມເຖົ້າສຸສະກະລ່ຳລວຍແລ້ວ ກໍບໍ່ຈຳເປັນຕ້ອງກິນແບບອົດໆຢາກໆອີກຕໍ່ໄປ. ລາວໄດ້ສັ່ງໃຫ້ນາງທາດໃນບ້ານປຸງແຕ່ງອາຫານມາໃຫ້ຕົນເອງກິນຈົນອີ່ມໜຳສຳລານເຕັມທີ່. ບຸນມີແຕ່ກຳບັງ. ກະເພາະຂອງພາມເຖົ້າສຸສະກະນັ້ນເຄີຍກິນແຕ່ອົດໆຢາກໆ, ພໍມາກິນອີ່ມໝີຜີມັນແບບນີ້ ມັນກໍເກີດເປັນໂລກອາຫານບໍ່ຍ່ອຍ. ແລະ ແລ້ວໃນທີ່ສຸດພາມເຖົ້າສຸສະກະກໍແໜ້ນທ້ອງ ແລະ ເຈັບທ້ອງຈົນຕາຍໃນຄືນນັ້ນເອງ. ເມື່ອເຫັນວ່າພາມສຸສະກະຕາຍແລ້ວ, ເສນາອາມາດກໍປະກາດຫາຍາດພີ່ນ້ອງ ເພື່ອຈະໄດ້ມາຮັບສືບທອດຊັບສິນ. ເປັນເວລາວັນຖ້ວນເຈັດ ກໍມີຍິງຊາວບ້ານຄົນໜຶ່ງມາອ້າງຕົນວ່າເປັນເມຍຂອງພາມສຸສະກະ. ເຫຼົ່າເສນາອາມາດຈຶ່ງໄດ້ສັ່ງໃຫ້ມີການສືບສວນເບິ່ງວ່າຈິງຫຼືເທັດ. ເມື່ອສືບສວນຄັກແນ່ແລ້ວຈຶ່ງຮູ້ວ່າ ນາງຜູ້ນັ້ນເປັນເມຍຂອງສຸສະກະຢ່າງແທ້ຈິງ. ນາງຊື່ວ່າອະມິດຕະຕາ. ນາງຜູ້ນີ້ເປັນຜູ້ທີ່ປະຕິບັດຕໍ່ຜົວຢ່າງຈິງໃຈໂດຍແທ້ ແລະ ເບິ່ງແຍງດ້ວຍດີມາຕະຫຼອດ. ສົມຄວນແລ້ວທີ່ນາງຈະໄດ້ຄອບຄອງຊັບສົມບັດຂອງພາມສຸສະກະທັງໝົດ. ພະເຈົ້າສັນໄຊໄດ້ຍົກໃຫ້ນາງອະມິດຕະຕາເປັນເສດຖີນີຢູ່ໃນເມືອງນັ້ນ ແລະ ຄອບຄອງຊັບສົມບັດຂອງພາມສຸສະກະໝົດທຸກຢ່າງ. ນາງອະມິດຕະຕາພໍໄດ້ດິບໄດ້ດີແລ້ວ ກໍນຶກເຖິງພາມສຸສະກະຂຶ້ນມາທັນທີ. ແມ້ວ່າລາວຈະເປັນຄົນຂີ້ຮ້າຍ ແລະ ເຖົ້າພຽງໃດ, ແຕ່ກໍຂຶ້ນຊື່ວ່າເປັນຜົວຂອງນາງ ແລະ ທີ່ສຳຄັນກວ່ານັ້ນ ພາມສຸສະກະຮັກນາງຍິ່ງກວ່າສິ່ງໃດ. ນາງຈຶ່ງໄດ້ຕອບແທນຄວາມຮັກຂອງລາວດ້ວຍການຄອງໂສດຈົນເຖິງວັນຕາຍ. ພະເຈົ້າສັນໄຊເມື່ອເຫັນຫຼານແລ້ວກໍຄິດຮອດລູກ. ທ່ານຈຶ່ງໄດ້ປະກາດກັບໄພ່ພົນອອກໄປວ່າ, ຊາວເມືອງທັງຫຼາຍ, ຕອນນີ້ຊ້າງປັດໄຈນາເຂນກໍກັບເຂົ້າສູ່ວັງສູ່ຫໍແລ້ວ. ຍັງຂາດແຕ່ກະສັດຜູ້ເປັນຄູ່ບາລະມີກັບຊ້າງນີ້ເທົ່ານັ້ນ ທີ່ຍັງອາໄສຢູ່ໃນປ່າດົງ. ຂ້າພະເຈົ້າ, ພະເຈົ້າສັນໄຊ, ມີເຈດຕະນາຢາກໄປອັນເຊີນພະເວດສັນດອນ ແລະ ນາງມັດທີເຂົ້າມາໃນວັງ ເພື່ອຄອງລາດດັ່ງເດີມ. ປະຊາຊົນຊາວເມືອງ, ພວກທ່ານທັງຫຼາຍ ຈະເຫັນວ່າແນວໃດ? ເມື່ອທ່ານກ່າວແລ້ວ ກໍບໍ່ມີປະຊາຊົນຄົນໃດເອີ່ຍປາກຂັດຂ້ອງເລີຍແມ້ແຕ່ຄົນດຽວ. ທັນໃດນັ້ນເອງໄດ້ມີສຽງໜຶ່ງຮ້ອງຂຶ້ນ, ເອົາພະເວດສັນດອນ ແລະ ນາງມັດທີກັບມາ! ເອົາພະເວດສັນດອນ ແລະ ນາງມັດທີກັບມາ! ສຽງຮ້ອງດັງຄ່ອຍໆ ດັງກ້ອງຂຶ້ນ, ຈາກໜຶ່ງເປັນສອງ, ຈາກສອງເປັນສີ່ ແລະ ຈາກສີ່ເປັນແປດ, ຈົນໃນທີ່ສຸດທຸກຄົນໃນນະຄອນກໍຮ້ອງເຊັ່ນດຽວກັນ, ໄດ້ສ້າງຄວາມພໍໃຈອັນມາກແກ່ພະເຈົ້າສັນໄຊເປັນຢ່າງຍິ່ງ. ໃນວັນຕໍ່ມາ ພະເຈົ້າສັນໄຊກໍຈັດຂະບວນມ້າ ແລະ ຂະບວນຊ້າງ ເພື່ອໄປຮັບເອົາພະເວດສັນດອນຈາກເຂົາວົງກົດ, ນຳທັບໂດຍສາລີທີ່ນັ່ງຢູ່ເທິງຫຼັງຊ້າງປັດໄຈນາເຂນ ນຳໜ້າສູ່ເຂົາວົງກົດໄປກ່ອນ ເພື່ອກະກຽມຕ້ອນຮັບຂະບວນຂອງພະເຈົ້າສັນໄຊ. ເມື່ອຂະບວນຂອງພະເຈົ້າສັນໄຊໄປເຖິງເຂົາວົງກົດແລ້ວ, ທ່ານກໍໄດ້ບອກກັບພວກເຂົາວ່າ, ຖ້າເຂົ້າໄປອາສົມພ້ອມກັນທຸກຄົນ, ກໍຈະເຮັດໃຫ້ພະເວດສັນດອນ ແລະ ນາງມັດທີມີຄວາມທຸກໂສກ ແລະ ອາໄລອາວອນເປັນຍິ່ງນັກ, ຈຶ່ງໄດ້ໃຫ້ພະເຈົ້າສັນໄຊເຂົ້າໄປອາສົມແຕ່ພຽງຄົນດຽວກ່ອນ. ເມື່ອຄວາມອາໄລອາວອນນັ້ນຫາຍຈາງລົງແລ້ວ, ຈຶ່ງໃຫ້ນາງຜຸດສະດີ ແລະ ລູກສອງຄົນນຳເຂົ້າໄປ. ພໍແຕ່ທັງສາມເຂົ້າໄປແລ້ວ, ນາງມັດທີກໍບໍ່ນຶກບໍ່ຝັນເລີຍວ່າຈະໄດ້ພົບໜ້າລູກທັງສອງອີກ. ເມື່ອພົບລູກແລ້ວ, ນາງມັດທີກໍພ່ຳເພີ້ຄວາມອາໄລອາວອນ, ທັງນ້ຳຕາ ແລະ ຄວາມດີໃຈອອກມາ, ເຮັດໃຫ້ການພົບກັນໃນຄັ້ງນີ້ເຕັມໄປດ້ວຍຄວາມຫ່ວງຫາອາວອນເປັນທີ່ສຸດ. ເມື່ອແຕ່ລະຄົນສະຫງົບຄວາມອາໄລໄດ້ແລ້ວ, ພະເຈົ້າສັນໄຊຈຶ່ງໄດ້ຂໍໃຫ້ພະເວດສັນດອນກັບໄປປົກຄອງບ້ານເມືອງຕາມເດີມ. ບັນດາເສນາອາມາດ, ຂ້າລາຊະການ ແລະ ຊາວເມືອງທີ່ຕິດຕາມພະເຈົ້າສັນໄຊມາ ກໍພ້ອມພາກັນກົ້ມກາບວິງວອນໃຫ້ພະເວດສັນດອນຈົ່ງໃຫ້ອະໄພ ແລະ ກັບໄປປົກຄອງເມືອງດັ່ງເດີມ. ເມື່ອພະເວດສັນດອນຄິດຕຶກຕອງຢູ່ຖີ່ຖ້ວນ ແລະ ນຶກເຖິງການຂໍພອນນຳອົງອິນແລ້ວ, ທ່ານຈຶ່ງຕັດສິນໃຈເດີນທາງກັບເມືອງສີພິລາດ. ຈາກນັ້ນພວກເຂົາທັງຫົກພະອົງກໍສະເດັດກັບເມືອງ ພ້ອມກັບເສນາອາມາດ ແລະ ຜູ້ຕິດຕາມທັງຫຼາຍ. ຂ່າວພະເວດສັນດອນ ແລະ ນາງມັດທີມາເຖິງນະຄອນແລ້ວ ກໍດັງອື່ນອື້ໄປທົ່ວ. ປະຊາຊົນຊາວເມືອງກໍພາກັນອອກມາຕ້ອນຮັບເປັນອັນມາກ. ໃນຂະນະທີ່ບ້ານເມືອງກຳລັງຢູ່ໃນພາວະປື້ມປີຕິເຊັ່ນນີ້ ກໍເກີດຝົນຕົກຫ່າໃຫຍ່ຂຶ້ນ. ຝົນນີ້ປະຫຼາດຍິ່ງນັກ, ຫາກໃຜຕ້ອງການປຽກຈຶ່ງຈະປຽກ, ຫາກແມ້ບໍ່ຕ້ອງການຈະປຽກ, ຝົນກໍຈະໄຫຼຜ່ານ ດັ່ງນ້ຳໄຫຼຢູ່ເທິງໃບບອນ. ນ້ຳຝົນນີ້ກໍມີສີເງິນ, ສາມາດຊ່ວຍຊຳລະຄວາມເປິເປື້ອນໄດ້ເປັນຢ່າງດີ, ບໍ່ວ່າຜູ້ນັ້ນຈະປຽກຫຼືບໍ່ກໍຕາມ. ໃນທີ່ສຸດແລ້ວ ພະເວດສັນດອນກໍກັບມາຂຶ້ນຄອງລາດ ແລະ ເຮັດບຸນໃຫ້ທານ ຈົນຕາບເທົ່າມື້ທີ່ທ່ານໄດ້ຕາຍໄປໃນທີ່ສຸດ. ພະເວດສັນດອນຂຶ້ນຄອງເມືອງສີພິລາດ ຈົນໄດ້ອາຍຸ 120 ພັນສາ ຈຶ່ງໄດ້ມໍລະນະໄປ. ເມື່ອພະເວດສັນດອນໄດ້ສະຫວັນນະຄົດໄປແລ້ວ ກໍໄປເກີດທີ່ສະຫວັນຊັ້ນດຸສິດ ເປັນເວລາຊ້ານານ ຈຶ່ງຈຸຕິລົງມາເກີດເປັນເຈົ້າຊາຍສິດທັດຖະກຸມມານ ແລະ ໄດ້ຕັດສະຮູ້ເປັນພະພຸດທະເຈົ້າໃນກາລະຕໍ່ມາ. ພະເວດສັນດອນໄດ້ຈົບໄປແລ້ວ, ຢ່າລືມຕິດຕາມເລື່ອງອື່ນໆໃນຊ່ອງຂອງພວກເຮົາ ແລະ ຝາກກົດໄລກົດແຊຊ່ອງຂອງພວກເຮົາດ້ວຍ.